ກໍຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງມະນຸດ ແລະ ເທວະດາທັງຫຼາຍ. ກໍຂໍຈະເລີນພອນອອກຕົນຍາດໂຍມຜູ້ຟັງທາງບ້ານເນາະ. ອາດຕະມາພາບ ພະອາຈານ ຫຸມເພັງ ພັນທະສາໂລ ຈາກວັດປ່າອາລັນວິຈິດທຳມາລາມນາທົ່ມ. ມື້ນີ້ຈະພະອາຈານແກ້ວພະຈັນບໍ່ໄດ້ມາເນາະ ເນື່ອງຈາກຕິດພາລະກິດໜ້ອຍໜຶ່ງ ກໍເລີຍໄດ້ນຳເອົາສາມະເນນນ້ອຍມາ. ມື້ນີ້ກໍຖືວ່າກົງກັບວັນທີ 9 ເດືອນ 8 ຂຶ້ນ 3 ຄ່ຳ ວັນສຸກ ປີ ພ.ສ. 2556. ວັນນີ້ອອກຕົນຍາດໂຍມທາງບ້ານກໍຈະໄດ້ຟັງທຳມະຈາກສາມະເນນນ້ອຍ ເຊິ່ງອາດຕະມານຳມາສອງອົງ ນຳມາເທດສູ່ອອກຕົນຍາດໂຍມຟັງ ເພາະວ່າໜຶ່ງມາເປັນການຝຶກສາມະເນນນ້ອຍໃຫ້ຮູ້ຈັກເທດຈັກສູດ ການເທດລຳທຳສູດນີ້ກໍເປັນການທົດແທນບຸນຄຸນຂອງອອກຕົນຍາດໂຍມຜູ້ອຸປະກາລະຄຸນ ໃຫ້ເຂົ້າໃຫ້ນ້ຳເປັນທານແກ່ຄູບາອາຈານພະສົງສາມະເນນ ແລະ ໜຶ່ງກໍເປັນການຝຶກສາມະເນນໃຫ້ຮູ້ຈັກເທດ ຈະໄດ້ເປັນຄູບາອາຈານຜູ້ຫຼັກຜູ້ໃຫຍ່ໃນອະນາຄົດຂ້າງໜ້າ. ຂະນະນີ້ກໍຖືວ່າສົມຄວນແລ້ວ ນິມົນ ແນະນຳຕົວກ່າວ. ຂໍນອບນ້ອມແດ່ພະສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນ້ອມນະມັດສະການພະອາຈານ ຫຸມເພັງ. ຂໍຈະເລີນພອນອອກຕົນຍາດໂຍມຜູ້ທີ່ຟັງທາງບ້ານ. ສາມະເນນມີຊື່ວ່າ ສາມະເນນ ສີອານັນ ພັນທະຈັນສຸກ ຈາກວັດປ່ານາທົ່ມ ຈະໄດ້ມາເທດເລື່ອງ ອັດຕະນາໂຈທະນັດຕານັງ ຈົ່ງເຕືອນຕົນດ້ວຍຕົນເອງ. ການເຕືອນຕົນດ້ວຍຕົນເອງ ຄືຄວາມພິຈາລະນາສະພາບຂອງຕົນເອງຢູ່ ເພື່ອໃຫ້ເຮົາຮູ້ວ່າເຮົາຈະຕ້ອງເຮັດຫຍັງ ແລະ ບໍ່ຕ້ອງເຮັດຫຍັງ. ຕ້ອງຮູ້ຈັກສິ່ງໃດຄວນ ແລະ ສິ່ງໃດບໍ່ຄວນ. ເມື່ອເຮົາເຕືອນຕົນເອງໄດ້ ຍ່ອມເປັນຄົນມີລະບຽບວິໄນ, ມີສະຕິສຳປະຊັນຍະ. ສະຕິຄືຄວາມລະລຶກໄດ້ໃນອາລົມ ຄືກາຍ ເວທະນາ ຈິດ ທຳ ໃນວຽກງານ. ສຳປະຊັນຍະຄືຄວາມຮູ້ຕົວຢູ່ເປັນປະຈຳ. ຄິດ ຫຼື ເຮັດສິ່ງໃດຍ່ອມບໍ່ມີຄວາມຜິດ. ທຳສອງຢ່າງນີ້ເກື້ອກູນອຸດໜູນກັນ, ຊ່ອຍເຫຼືອຄົນນັ້ນຢູ່ຮອດປອດໄພ, ເປັນພາລະວະປັດໄຈໄປສູ່ຄວາມຈະເລີນ ແລະ ໝັ້ນຄົງໃນປັດຈຸບັນ ແລະ ໝັ້ນຄົງໃນປັດຈຸບັນອະນາຄົດ, ສົມດັ່ງພຸດທະພາສິດທີ່ວ່າ ອັດຕະນາ ນາຕິວັດໄຕຍະ, ບຸກຄົນຍ່ອມບໍ່ລືມຕົນ. ບຸກຄົນທີ່ບໍ່ລືມຕົນເປັນບຸກຄົນທີ່ປະເສີດ. ຖ້າຜູ້ໃດລືມຕົນ ແມ່ນຄົນທີ່ເຫຼວໄຫຼ, ຂາດສະຕິປັນຍາ ແລະ ບໍ່ມີສະຕິສຳປະຊັນຍະ ຈະເຕືອນຕົນເອງບໍ່ໄດ້ ແລະ ບໍ່ສຳເລັດໃນວຽກງານ. ບຸກຄົນທີ່ບໍ່ລືມຕົນນັ້ນ ຈະເຕືອນຕົນເອງໄດ້ ແລະ ສຳເລັດໃນວຽກງານ. ສະຫຼຸບແລ້ວ, ບຸກຄົນທີ່ເຕືອນຕົນເອງໄດ້ ເປັນບຸກຄົນທີ່ປະເສີດ. ບໍ່ຕ້ອງໄປເຕືອນຜູ້ອື່ນ, ໃຫ້ເຕືອນຕົນເອງກ່ອນ. ເພາະທຸກວັນນີ້ຫາໄດ້ຍາກບຸກຄົນທີ່ຈະເຕືອນຕົນເອງ, ມີແຕ່ເຕືອນຜູ້ອື່ນຢູ່ຕະຫຼອດ. ດັ່ງນັ້ນ, ການທີ່ເຕືອນຕົນເອງ ຫຼື ຮູ້ຈັກໂຈທະຍັດ ຄືເຕືອນຕົນເອງຈຶ່ງມີແຕ່ທາງສະຫງົບສຸກຕະຫຼອດກາລະນານ, ຈຶ່ງສົມດັ່ງພຸດທະພາສິດທີ່ວ່າ ອັດຕະນາ ນາຕິວັດຕະນັງ ຈົ່ງເຕືອນຕົນດ້ວຍຕົນເອງ. ສະນັ້ນກໍສົມຄວນແກ່ກາລະເວລາດ້ວຍປະກາລະຊະນີ້ ເອວັງ. ສາທຸ. ກໍຖືວ່າສາມະເນນນ້ອຍໄດ້ເທດໄປເລື່ອງ ຈົ່ງເຕືອນຕົນດ້ວຍຕົນເອງ ໃນອອກຕົນຍາດໂຍມ. ອັນນີ້ກໍໜ້າຄິດນະ ເພາະວ່າທຸກວັນນີ້ເຮົາບໍ່ຄ່ອຍເຕືອນຕົນເອງ, ໄປເຕືອນແຕ່ຜູ້ອື່ນນະ, ຜູ້ນັ້ນເປັນແນວນັ້ນ, ຜູ້ນີ້ເປັນແນວນີ້, ຜູ້ນີ້ຈັ່ງຊັ້ນ, ຜູ້ນັ້ນຈັ່ງຊີ້, ແລ້ວເຮັດອັນນັ້ນ, ແລ້ວເຮັດແນວນີ້, ຄືລາວຄືບໍ່ເຮັດຈັ່ງຊັ້ນ, ລາວຄືບໍ່ໄປຈັ່ງຊີ້. ມີແຕ່ເບິ່ງຜູ້ອື່ນ, ຜູ້ອື່ນນັ້ນເຮັດໄດ້ກໍຄືວ່າເປັນແນວນັ້ນແນວນີ້ໝົດ, ແຕ່ຕົນເອງບໍ່ຄ່ອຍເຕືອນຕົນເອງ. ອັນນີ້ແຫຼະສັງຄົມເຮົາຈຶ່ງເກີດຄວາມວຸ່ນວາຍ. ຖ້າສົມມຸດວ່າໃນໂລກນີ້ນີ້ນະ ຜູ້ໃດມີແຕ່ເບິ່ງຕົນເອງ, ພິຈາລະນາຕົນເອງ, ໃຄ່ຄວນຕົນເອງ, ຮູ້ຕົນເອງວ່າຂະນະນີ້ເຮົາກຳລັງເຮັດຫຍັງຢູ່, ຂະນະນີ້ເຮົາກຳລັງໄປຫຍັງຢູ່, ຂະນະນີ້ເຮົາກຳລັງກິນຫຍັງຢູ່, ມີສະຕິສຳປະຊັນຍະ, ຮູ້ຕົວເອງ ແລ້ວເຕືອນຕົນເອງຕະຫຼອດ. ບໍ່ຈຳເປັນຈະຕ້ອງມີກົດໝາຍບ້ານເມືອງ, ບໍ່ຈຳເປັນຈະຕ້ອງມີສິນຫ້າຄອບງຳກໍໄດ້, ເພາະເຮົາເຕືອນຕົນເອງຢູ່ສະເໝີ. ນີ້ແຫຼະຈຶ່ງສຳຄັນ. ເຮົາບໍ່ຕ້ອງຈຳເປັນໄປເຕືອນຜູ້ອື່ນ, ຜູ້ອື່ນຈະໄດ້ກໍຊ່າງເຂົາເຈົ້າ. ສຳຄັນຢູ່ທີ່ເຮົາ, ເຮົາວ່າເຮົາຈະເຮັດແບບໃດ, ຈະໃຫ້ມັນເປັນຄົນທີ່ດີຂອງສັງຄົມຕໍ່ໄປ. ອັນນີ້ກໍໜ້າອະນຸໂມທະນານຳສາມະເນນນ້ອຍ ສີອານັນ ພັນທະຈັນສຸກ ຈາກວັດປ່ານາທົ່ມເນາະ ມາເທດເລື່ອງກ່ຽວກັບການເຕືອນຕົນຂອງຕົນເອງ, ບໍ່ຕ້ອງໄປເຕືອນຜູ້ອື່ນ. ອັນນີ້ ຕໍ່ໄປກໍຖືວ່ານິມົນສາມະເນນອີກຕື່ມອົງທີສອງເນາະ. ຂໍນິມົນ. ຂໍນອບນ້ອມແດ່ພະສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງມະນຸດ ແລະ ເທວະດາທັງຫຼາຍ. ຂໍນ້ອມນະມັດສະການພະອາຈານຫຸມເພັງ. ຂໍຈະເລີນພອນອອກຕົນຍາດໂຍມຜູ້ຟັງທາງບ້ານ. ສາມະເນນມີຊື່ວ່າ ສາມະເນນບຸນສະຫວັດ ໄຊສົມບູນ ຈາກວັດປ່ານາທົ່ມ ຈະໄດ້ມາເທດເລື່ອງ ອັດຕະຫິ ອັດຕະໂນ ນາໂຖ ຕົນແລເປັນທີ່ເພິ່ງຂອງຕົນ. ການທີ່ຈະເປັນທີ່ເພິ່ງຂອງຕົນເອງນັ້ນ ເຮົາຕ້ອງມີຂັນຕິ ຄືຄວາມອົດທົນ ແລະ ເຮົາຕ້ອງຄິດຢູ່ສະເໝີວ່າຕົນຈະຕ້ອງເພິ່ງຕົນ, ຢ່າໄປມຸ່ງຫວັງທີ່ຈະເພິ່ງຄົນອື່ນເຂົາ. ກາບໃດທີ່ເຮົາຍັງມີອະໄວຍະວະຄົບ 32 ຢ່າງເຊັ່ນດຽວກັບຜູ້ອື່ນ, ເຮົາຈະຕ້ອງຫວັງເພິ່ງຕົນເອງຢ່າງດຽວ. ປຽບເໝືອນການທຳຄວາມດີຈະຕ້ອງເລີ່ມຕົ້ນທີ່ຕົນເອງກ່ອນ. ເນື່ອງຈາກທຸກຄົນຍ່ອມມຸ່ງຫວັງທີ່ຈະເພິ່ງຕົນເອງກ່ອນທັງນັ້ນ, ເຊັ່ນດຽວກັບການກິນອາຫານ. ຖ້າເຮົາບໍ່ກິນເອງແລ້ວຈະຖ້າໃຫ້ຄົນອື່ນກິນແທນ ມາອີ່ມທີ່ເຮົາຍ່ອມເປັນໄປບໍ່ໄດ້. ຄືກັບການທຳຄວາມດີກໍເຊັ່ນກັນ, ເຮົາຕ້ອງປະຕິບັດເອງໂດຍຕ້ອງຕັ້ງໃນສິນໃນທຳ, ສ້າງກຽດຕິຍົດຊື່ສຽງໃຫ້ປາກົດ, ຄົນອື່ນໆຈະໄດ້ຍ້ອງຍໍສັນລະເສີນເຮົາ, ສົມດັ່ງພຸດທາພາສິດທີ່ວ່າ ວິລິເຍ ທຸກຂະມະເຈຕິ, ຄົນຈະລ່ວງພົ້ນທຸກໄດ້ເພາະຄວາມພຽນ. ຄວາມພຽນນີ້ເປັນສິ່ງທີ່ຫາຍາກ ແລະ ເປັນສິ່ງທີ່ປະເສີດ. ຖ້າຜູ້ໃດຂາດຄວາມຂະຫຍັນໝັ່ນພຽນ ຈະເປັນທີ່ເພິ່ງຂອງຕົນເອງບໍ່ໄດ້ ເຊັ່ນ ບໍ່ມີຄວາມຂະຫຍັນໝັ່ນພຽນໃນການສຶກສາ, ເຮັດວຽກງານຕ່າງໆ ຫຼື ເຮັດສິ່ງໃດກໍຕາມ, ບໍ່ວ່າຈະໜັກຫຼືເບົາ, ບຸກຄົນນັ້ນຈະບໍ່ພົບຜົນສຳເລັດໃນວຽກງານໃນຊີວິດຂອງເຂົາເລີຍ. ສະນັ້ນຈຶ່ງນັບວ່າເປັນທີ່ເພິ່ງຂອງຕົນເອງບໍ່ໄດ້ ແລະ ບໍ່ມີຄວາມພຽນຕື່ມອີກ. ສະຫຼຸບແລ້ວ, ການທີ່ເປັນທີ່ເພິ່ງຂອງຕົນເອງນັ້ນ ເພື່ອມີທຳສະຕິສຳປະຊັນຍະທັງສອງນີ້ແລ້ວຍັງບໍ່ພຽງພໍ, ຕ້ອງມີຄວາມພຽນຕື່ມອີກ, ຈຶ່ງເປັນທີ່ເພິ່ງຂອງຕົນເອງສົມບູນແບບ, ດັ່ງພຸດທະພາສິດທີ່ຍົກມາເບື້ອງຕົ້ນນັ້ນວ່າ ອັດຕະຫິ ອັດຕະໂນ ນາໂຖ, ຕົນແລເປັນທີ່ເພິ່ງຂອງຕົນ. ນະບັດນີ້ກໍສົມຄວນແກ່ເວລາ, ກໍຂໍອວຍພອນອອກຕົນຍາດໂຍມ ຜູ້ສະດັບຮັບຟັງທາງບ້ານ ແລະ ຜູ້ອຸປະຖຳຄ້ຳຊູລາຍການນີ້, ຂໍໃຫ້ໄປດີມາດີ, ມີຄວາມສຸກຄວາມຈະເລີນ, ຫາຍໂລກຫາຍໄພ, ພະຍາດບາດເຍົາ, ຂໍໃຫ້ເປັນເຈົ້າຄົນນາຍຄົນທຸກພົບທຸກຊາດເຖີດ. ສາທຸ. ນີ້ກະສາມະເນນນ້ອຍບຸນສະຫວັດນະ ໄຊສົມບູນ ກະໄດ້ມາເວົ້າເລື່ອງກ່ຽວກັບ ຕົນແລເປັນທີ່ເພິ່ງຂອງຕົນ. ນີ້ແຫຼະສຳຄັນນະພໍ່ແມ່, ຕົນແລເປັນທີ່ເພິ່ງຂອງຕົນ. ຄົນອື່ນຈະເປັນທີ່ເພິ່ງຂອງເຮົານັ້ນໄດ້ ກະຕ້ອງອາໄສເຮົາ. ຄືສົມມຸດວ່າເຮົາຕົກນ້ຳຊີ້ ຕົກນ້ຳແລ້ວເຮົາບໍ່ລອຍ, ເອີ້ນແຕ່ຜູ້ອື່ນມາຊ່ອຍ, ຊ່ອຍແດ່ ຊ່ອຍແດ່, ຕົກນ້ຳ ຕົວເອງລອຍບໍ່ເປັນ, ຈົມລົງ ຈົມລົງ. ຖ້າເຂົາມາບໍ່ທັນເດ້ ກໍຕ້ອງເສຍຊີວິດ. ສັນໃດກໍສັນນັ້ນ, ການສຶກສາທາງໂລກກໍດີ, ການຫາຢູ່ຫາກິນກໍດີ, ການສຶກສາທາງທຳກໍດີ, ການສ້າງບຸນກຸສົນໃດໆກໍດີ, ການຄ້າການຂາຍໃດກໍດີ, ເຮົາຕ້ອງເປັນທີ່ເພິ່ງຂອງຕົນເອງ. ບໍ່ແມ່ນວ່າຕ້ອງອາໄສແຕ່ຜູ້ອື່ນເປັນທີ່ເພິ່ງຂອງຕົນເອງບໍ່ໄດ້. ຄືເຮົາບໍ່ສຶກສາຮ່ຳຮຽນ, ບໍ່ສຶກສາຮ່ຳຮຽນ ແລ້ວອາໄສແຕ່ພໍ່ແຕ່ແມ່ສົ່ງຍື່ນທຸກມື້ທຸກມື້ຊີ້ ກໍຍາກ. ຄູບາອາຈານຢູ່ໃນວັດກໍຄືກັນ, ບໍ່ສຶກສາຮ່ຳຮຽນທຳມະທຳໂມ, ບໍ່ສູດມົນຄົນຕີ, ບໍ່ເອົາບຸນເອົາກຸສົນໃສ່ຕົນເອງ, ອາໄສແຕ່ວ່າ ໂອ້ຍ ອອກຕົນຍາດໂຍມ, ມື້ນີ້ຜູ້ໃດຊິມານໍ, ມື້ນີ້ຜູ້ໃດຊິໄປນໍ, ຄອງຄອຍແນວນັ້ນ, ກໍບໍ່ເກີດບຸນ, ກໍບໍ່ເກີດກຸສົນ, ອານິສົງບໍ່ເກີດຫຍັງເລີຍ. ຊີວິດຂອງອອກຕົນຍາດໂຍມກັນຫຼາຍໆຄົນ ຫຼາຍໆທ່ານນະ ເວລາຍັງມີຊີວິດຢູ່ ບໍ່ຢາກເຮັດບຸນ ບໍ່ຢາກເຮັດກຸສົນ ບໍ່ຢາກໄປວັດໄປວາ ບໍ່ຢາກເຂົ້າວັດຟັງທຳ ວັນພະວັນສິນກໍມ່ວນແຕ່ຢ່າງດຽວ. ເອົ້າ ມ່ວນເທັກ ມ່ວນບາ ມ່ວນສຸລາຢາເມົາໄປ ມ່ວນໄປ. ບໍ່ຕ້ອງຫ່ວງດອກ ແມ່ຂ້ານ້ອຍເຂົ້າວັດແລ້ວ ພໍ່ຂ້ານ້ອຍເຂົ້າວັດແລ້ວ ລູກຂ້ານ້ອຍເຂົ້າວັດຟັງທຳ ເປັນຄົນທຳມະທຳໂມ ແມ່ໄປແລ້ວກໍແລ້ວແຫຼະ ບໍ່ເປັນຫຍັງດອກ ແມ່ໄປແລ້ວກໍແລ້ວພໍ່ ພໍ່ໄປແລ້ວກໍແລ້ວແມ່ ຮອດລູກຮອດເຕົ້າຄຸ້ມຄອງກັນໝົດ. ອັນ ອັນນີ້ແຫຼະ ເຮົາຄຶດແບບນັ້ນ ຫຼືບາງຄົນຄຶດໄປຍາວນັ້ນອີກວ່າ ໂອ້ ບໍ່ຕ້ອງໄປກໍໄດ້ ເຮັດບຸນເຮັດທານນະ ບໍ່ຕ້ອງໄປ ເພາະວ່າເສຍຊີວິດໄປແລ້ວ ເມຍຮັກຊິເຮັດໄປຫາດອກ ລູກຮັກຊິເຮັດໄປຫາດອກ ບຸນກຸສົນຊິບວດພະບວດເຈົ້າຈູງໄປດອກ ຊັ້ນ. ອັນນີ້ເປັນໄປບໍ່ໄດ້ເນາະ ອອກຕົນຍາດໂຍມເນາະ ມັນໄດ້ແຕ່ສ່ວນໃດສ່ວນໜຶ່ງ ສ່ຽວດຽວ ໜ້ອຍດຽວເທົ່ານັ້ນ. ແຕ່ວ່າສິ່ງສຳຄັນຄືເຮົາເອງ ເຮົາຕ້ອງເຮັດເອງ ສ້າງເອງ ໄປເອງ ຄືສາມະເນນນ້ອຍວ່າ ເໝືອນກັບເຮົາກິນເຂົ້າ ຄັນເຮົາບໍ່ກິນ ເຮົາກໍບໍ່ອີ່ມ ໃຫ້ຜູ້ອື່ນໄປກິນແທນ ກໍເປັນໄປບໍ່ໄດ້ທີ່ເຮົາຈະໄປອີ່ມຢູ່ທີ່ຕົວເຮົາ. ເພາະສະນັ້ນ ການເຮັດບຸນເຮັດກຸສົນກໍດີ ການສ້າງຖານະຄອບຄົວກໍດີ ທຸກສິ່ງທຸກຢ່າງໃນຊີວິດນີ້ ເຮົາຕ້ອງເປັນທີ່ເພິ່ງຂອງຕົນເອງ ຈະໄປອາໄສຜູ້ອື່ນເປັນທີ່ເພິ່ງຕົວເອງນັ້ນ ເປັນໄປບໍ່ໄດ້. ການເຮັດບຸນເຮັດກຸສົນຄືກັນ ຕ້ອງເຮັດນຳກັນ ໄປນຳກັນ. ແຕ່ຖ້າວ່າຜົວເມຍໄປແລ້ວ ຖ້າເມຍໄປຜົວໄປ ຫຼືວ່າໄປແຕ່ເມຍ ຜົວບໍ່ໄດ້ໄປ ຄາທຸລະໜ້າທີ່ ແຕ່ອະນຸໂມທະນານຳ ອັນນີ້ກໍພໍເປັນບຸນ ພໍເປັນບຸນເປັນກຸສົນໄປນຳກັນໄດ້. ແຕ່ຖ້າເມຍໄປແລ້ວ ຜົວກໍໄປນັ່ງດື່ມສຸລາຢາເມົາຢູ່ຊີ້ ຫຼືໄປນັ່ງເຮັດຢ່າງອື່ນທີ່ຜິດສິນຕະຫຼອດຢູ່ ອັນນີ້ເປັນໄປບໍ່ໄດ້ເລີຍ. ຜົວໄປວັດໄປວາ ເມຍນັ່ງຫຼິ້ນໄພ້ເສີຍຢູ່ ນັ່ງຫຼິ້ນໄພ້ເສີຍ ຈົ່ມຂວັນຜູ້ນັ້ນ ຈົ່ມຂວັນຜູ້ນີ້ເສີຍຢູ່ ແລ້ວວ່າບຸນນະຊິມາຮອດເມຍ ກໍເປັນໄປບໍ່ໄດ້ ເພາະບໍ່ໄດ້ອະນຸໂມທະນານຳ. ເວັ້ນໄວ້ແຕ່ວ່າເມຍໄປວັດແລ້ວ ຜົວ ໂອ້ຍ ມື້ນີ້ຂ້ານ້ອຍຍາກວຽກຍາກການ ບໍ່ໄດ້ໄປນຳລະແມ່ເອີຍ ຂ້ອຍຂໍອະນຸໂມທະນານຳເຈົ້າເນີ ບຸນກຸສົນອັນໃດທີ່ເຈົ້າໄດ້ເຮັດດ້ວຍກາຍດ້ວຍໃຈດ້ວຍວາຈາອັນດີນີ້ ກໍຂໍອະນຸໂມທະນານຳເຈົ້າເດີ ແລ້ວກໍໄປວຽກໄປການໜ້າທີ່ທີ່ບໍລິສຸດ ອັນນັ້ນອາດຈະເປັນໄປໄດ້ຢູ່ ບຸນອາດຈະໄດ້ຢູ່ເຄິ່ງໄດ້ເຄິ່ງໜຶ່ງເນາະ. ໃນອັດຖະກະຖາກໍມີເລື່ອງນິທານທີ່ວ່າ ບຸນສຳເລັດດ້ວຍການອະນຸໂມທະນາ ກໍມີຫຼາຍຢ່າງຫຼາຍແນວໄດ້ຢູ່ ໄດ້. ແຕ່ຖ້າວ່າຜົວໄປແລ້ວ ໄປວັດໄປວາ ເມຍນັ່ງຫຼິ້ນໄພ້ຢູ່ ຈ້າງກໍບໍ່ໄດ້ເລີຍ ຢ່າຝັນເລີຍວ່າຊິໄດ້ບຸນນຳຜົວ ບໍ່ມີ. ຖ້າເມຍໄປວັດແລ້ວ ຜົວໄປນັ່ງຫຼິ້ນເທັກຫຼິ້ນບາ ຫຼືໄປໃນທາງທີ່ບໍ່ດີ ດື່ມສຸລາຢາເມົາຢູ່ ແລ້ວບໍ່ໄດ້ ອັນນີ້ບໍ່ໄດ້ ບໍ່ໄດ້ອານິສົງນຳກັນ ເພາະເຈົ້າບໍ່ໄດ້ອະນຸໂມທະນານຳ ຫຼືວ່າອະນຸໂມທະນາແຕ່ທຳຄວາມຜິດກໍບໍ່ໄດ້ນະ ເພາະວ່າບຸນກຸສົນມັນຕ້ອງເກື້ອໜູນອຸດໜູນກັນທັງສອງຟາກສອງຝ່າຍນະ. ອັນນີ້ກໍຂໍອະນຸໂມທະນາຝາກນຳໄວ້ນຳອອກຕົນຍາດໂຍມ. ມື້ນີ້ມາເຂົ້າສູ່ບັນຫາອອກຕົນຍາດໂຍມທີ່ຄ້າງຄາໄວ້ ທີ່ຖາມມາໃນລາຍການແຕ່ມື້ ຫຼາຍໆມື້ມາແລ້ວເນາະ. ອັນນີ້ກໍຢາກຕອບແກ່ອອກຕົນຍາດໂຍມວ່າ ຂ້າພະເຈົ້າ ແລະ ຄອບຄົວ ຄິດວ່າຖືສິນຫ້າໄດ້ສົມບູນ ແຕ່ວ່າບໍ່ໄດ້ເຂົ້າວັດ ບໍ່ໄດ້ເຮັດບຸນ ບໍ່ໄດ້ເຮັດບຸນເຮັດທານຕໍ່ຜູ້ອື່ນ ກໍລະນີນີ້ເຄີຍມີຢູ່ບໍ່? ກໍລະນີນີ້ເຄີຍມີຢູ່ບໍ່? ຖ້າຖາມວ່າພໍ່ແມ່ອອກຜູ້ມີຈິດສັດທາຮັກສາສິນຫ້າ ສິນແປດ ຢູ່ໃນບ້ານໃນເຮືອນຕົວເອງບໍລິສຸດຜຸດຜ່ອງແລ້ວ ບໍ່ໄດ້ເຂົ້າວັດຟັງທຳນີ້ ບໍ່ເຮັດກິນເຮັດທານນີ້ ອາດຕະມາວ່າເປັນໄປບໍ່ໄດ້ນະ ເປັນໄປບໍ່ໄດ້. ເພາະວ່າຄົນທີ່ຈະຮູ້ຈັກຮັກສາສິນກໍດີ ຮູ້ຈັກຫຼັກທຳມະກໍດີ ຈະຮູ້ກ່ຽວກັບການນັ່ງສະມາທິກໍດີ ຕ້ອງຮູ້ຈັກໃຫ້ທານກ່ອນ. ການໃຫ້ທານເບື້ອງຕົ້ນ ການໃຫ້ທານເປັນການເບື້ອງຕົ້ນ ເປັນເບື້ອງຕົ້ນ ຮູ້ຈັກໃຫ້ທານ. ໃຫ້ທານນີ້ບໍ່ໄດ້ໝາຍຄວາມວ່າຈະຕ້ອງຂົນເຄື່ອງຂົນຂອງໄປເຄນຢູ່ວັດ ຊັ້ນຈັ່ງຊີ້ບໍ່. ໜຶ່ງ ຕ້ອງຮູ້ຈັກໃຫ້ທານ ຄືໃຫ້ທານແກ່ຄົນຍາກຄົນຈົນ ຄົນທຸກຄົນຍາກ ທັງຫຼາຍທັງປວງນີ້ ຮູ້ວ່າການໃຫ້ທານນີ້ ໃຫ້ທານໄປແລ້ວມັນໄດ້ຫຍັງ ຕ້ອງຮູ້. ອັນທີສອງມາ ຕ້ອງເຂົ້າວັດຟັງທຳ ໄປໃຫ້ທານຢູ່ວັດຢູ່ວາ ກໍມີສ່ວນໜຶ່ງ. ອັນທີສາມມາ ໃຫ້ທານສຳຄັນຄືໃຫ້ອະໄພຍະທານ ຮູ້ຈັກການໃຫ້ອະໄພຍະທານ ຮູ້ຈັກການອະນຸເຄາະສົງເຄາະແກ່ຜູ້ນັ້ນຜູ້ນີ້ ຮູ້ຈັກການປົດອາລົມຕົນເອງທີ່ວ່າດີທີ່ວ່າບໍ່ດີນີ້ ຕ້ອງສະຫຼະອອກໄປ. ນີ້ຄືການໃຫ້ທານ. ເມື່ອໃຫ້ທານ ຮູ້ຈັກໃຫ້ທານແລ້ວວ່າ ການເຮົາໃຫ້ອະໄພຍະທານນີ້ ມັນດີແນວນີ້ ມັນມີກຸສົນຈັ່ງຊີ້ ມັນເກີດຈັ່ງຊັ້ນ ມັນໄດ້ແນວນີ້ ມັນໄດ້ຈັ່ງດີຈັ່ງຊັ້ນ ມັນມີຜົນປະໂຫຍດແນວນັ້ນ ຂຶ້ນກັບຊີວິດຈິດໃຈຂອງຕົນເອງ. ແລ້ວການໃຫ້ທານຄືການເສຍສະຫຼະນີ້ ເຮົາເສຍສະຫຼະທັງວັດຖຸພາຍນອກ ເຊັ່ນເງິນທອງຂອງໃຊ້ ທີ່ຢູ່ທີ່ກິນ ຢາຮັກສາໂລກນີ້ ໃຫ້ແກ່ຄົນທຸກຍາກກໍດີ ໃຫ້ແກ່ພະສົງສາມະເນນກໍດີ ໃຫ້ແກ່ຄົນທີ່ມີສິນຫ້າກໍດີ ໃຫ້ແກ່ຄົນທີ່ບໍ່ມີສິນກໍດີ ມັນມີອານິສົງແບບນີ້. ໃຫ້ແກ່ຄົນທີ່ບໍ່ມີສິນຈັກຂໍ້ ເຮົາໄດ້ອານິສົງແບບນີ້, ໃຫ້ແກ່ຄົນທີ່ມີສິນຫ້າຂໍ້ໜຶ່ງ ເຮົາຈະໄດ້ອານິສົງແບບນີ້, ໃຫ້ແກ່ຄົນທີ່ມີສິນຫ້າຄົບບໍລິບູນ ເຮົາຈະໄດ້ອານິສົງແບບນີ້, ໃຫ້ທານແກ່ຄູບາອາຈານ ພະສົງສາມະເນນ ພໍ່ຂາວແມ່ຂາວ ເຮົາຈະມີອານິສົງແບບນີ້. ເຮົາຕ້ອງຮູ້ ເຮົາຕ້ອງຮູ້ອານິສົງກ່ອນ. ເມື່ອເຮົາຮູ້ອານິສົງຈັ່ງຊີ້ລະ ໂອ້ ການໃຫ້ທານທີ່ບໍ່ມີສິນ ບໍ່ມີທຳ ມັນໄດ້ອານິສົງແບບນີ້, ການໃຫ້ທານທີ່ມີສິນມີທຳ ມັນມີອານິສົງແບບນີ້ ແລ້ວໄດ້ບຸນແບບນີ້, ສິ້ນພົບສິ້ນຊາດແລ້ວໄປສູ່ສຸຄະຕິແບບນີ້. ເມື່ອເຮົາຍັງມີຊີວິດ ເຮົາບໍ່ທັນໄດ້ສິ້ນພົບສິ້ນຊາດ ເຮົາຈະມີຄວາມສຸກແບບນີ້. ເຮົາຕ້ອງຮູ້ກ່ອນເບື້ອງຕົ້ນ. ຖ້າເຮົາບໍ່ຮູ້ເບື້ອງຕົ້ນ ບໍ່ຮູ້ທີ່ມາທີ່ໄປ ພະໂວພະເວຂຶ້ນໄປຮັກສາສິນນີ້ ອັນນີ້ກໍຍາກ. ບາງອົງບາງທ່ານກໍອາດຈະຄິດຢູ່ອອກຕົນຍາດໂຍມບາງຄົນ ໂອ້ຍ ຂ້ານ້ອຍນີ້ ວັດບໍ່ເຂົ້າ ພະເຈົ້າບໍ່ນົບ ເຫຼົ້າເບຍກໍບໍ່ກິນ ຢູ່ຢາວຢູ່ເຮືອນ ຂ້ານ້ອຍກໍລ່ຳກໍລວຍ ກໍຮັ່ງກໍມີ ເບິ່ງແມ່ເຖົ້ານັ້ນເດ້ ໄປວັດຊຸມື້ຊຸມື້ ກໍບໍ່ເຫັນຊິມີແມ່ນຫຍັງດີ ບໍ່ເຫັນຊິໄດ້ແມ່ນຫຍັງ ບໍ່ເຫັນຊິລວຍແມ່ນຫຍັງ ບໍ່ເຫັນຊິມີແມ່ນຫຍັງເກີດຂຶ້ນນະ. ອັນນີ້ບາງຄົນຄິດແບບນັ້ນ ໄປຫຼົງແບບນັ້ນເລີຍ ຫຼົງຕົນເອງ ລືມຕົນເອງ ວ່າການທີ່ຄົນເກີດມາແລ້ວນະ ບໍ່ໄດ້ເຂົ້າວັດຟັງທຳ ແລ້ວມີໂພຄະຊັບອຸດົມສົມບູນ ຄອບຄົວຖານະກໍອຸດົມສົມບູນຢູ່ນັ້ນ ເພາະອານິໄສບຸນເກົ່າ. ບຸນເກົ່າທີ່ເຮົາໄດ້ສ້າງໄວ້ໃນຊາດປາງກ່ອນພຸ້ນ ມາຄ້ຳຈູນອຸດໜູນໄວ້. ອີກອັນໜຶ່ງ ບາງຄອບຄົວນະ ມີແຕ່ກິນເຫຼົ້າ ກິນເຫຼົ້າເມົາສຸລາ ຂ້າສັດຕັດຊີວິດ ຜິດສິນຢູ່ຕະຫຼອດ, ແຕ່ວ່າຄອບຄົວນັ້ນບໍ່ເຄີຍເຂົ້າວັດເຂົ້າວາຈັກເທື່ອ, ແຕ່ອຸດົມສົມບູນຮັ່ງມີຢູ່ຕະຫຼອດ, ກໍເພາະອານິໄສບຸນເກົ່ານັ້ນຂອງເຂົາເຈົ້າ ມາຄ້ຳຈູນອຸດໜູນໃນພົບນີ້ ເຂົາເຈົ້າຈຶ່ງມີແບບນີ້. ແຕ່ຖ້າເມື່ອໃດບຸນເກົ່າໝົດນີ້ ວູບເລີຍ. ເໝືອນກັບຄົນທີ່ຂັບລົດອອກຕົນຍາດໂຍມ, ຄົນທີ່ຂັບລົດໄປແລ້ວບໍ່ເຕີມນ້ຳມັນຈັກເທື່ອນີ້ ພໍ່ແມ່ເຕີມໄວ້ໃຫ້, ພໍ່ແມ່ເຕີມນ້ຳມັນໄວ້ເຕັມຖັງແລ້ວ ຂີ່ໄປຕະຫຼອດ ບໍ່ຕ້ອງເຕີມນ້ຳມັນແລ້ວ ພໍ່ແມ່ເຕີມໃຫ້ແລ້ວ. ຂີ່ໄປກໍບໍ່ຮູ້ວ່ານ້ຳມັນໝົດຈັ່ງໃດ ບໍ່ຮູ້ເລີຍ, ບໍ່ຮູ້ວ່ານ້ຳມັນຊິໝົດ ບໍ່ຮູ້ວ່ານ້ຳມັນເບກຊິໝົດ ບໍ່ຮູ້ວ່າອັນໃດອັນໃດຊິໝົດ ບໍ່ຮູ້ວ່າກົງຊິຮົ່ວຊິແຕກ ບໍ່ຮູ້ຈັກ ມີແຕ່ຂີ່ຢ່າງດຽວ ເພາະເຮົາບໍ່ໄດ້ເຕີມ ບໍ່ໄດ້ເຕີມນ້ຳມັນ ບໍ່ໄດ້ເບິ່ງອາໄຫຼ່ລົດ. ຂີ່ໄປຂີ່ໄປ ວັນໜຶ່ງຂ້າງໜ້າລົດມັນໝົດນ້ຳມັນ ຢຸດຈຶກ ເຮົາບໍ່ຮູ້ວ່ານ້ຳມັນມັນໝົດ ບໍ່ຮູ້ວ່າກົງຊິແຕກ ມັນບຸ້ມຂຶ້ນທັນທີ. ໃນທີ່ສຸດ ຖ້າໂຊກດີກໍອາດຈະໄປຕຳກົກໄມ້ຢູ່ແຄມທາງ ບໍ່ເປັນບັນຫາຫຍັງ ບໍ່ເຈັບບໍ່ແສບຫຍັງ. ຖ້າໂຊກຮ້າຍ ຕົກລົງຮ່ອງ ຕົກລົງເຫວ ກໍສິ້ນຊີວິດໄປ. ສັນໃດກໍສັນນັ້ນ ຊີວິດຂອງຄົນທີ່ເກີດມາເປັນຜູ້ອຸດົມສົມບູນພູນສຸກໄປດ້ວຍໂພຄະຊັບກໍດີ, ອຸດົມສົມບູນພູນສຸກໄປດ້ວຍສະຕິປັນຍາກໍດີ, ອຸດົມສົມບູນພູນສຸກໄປດ້ວຍຖານະຄອບຄົວອົບອຸ່ນກໍດີ, ເພາະລ້ວນແລ້ວແຕ່ອາໄສບຸນເກົ່າທັງນັ້ນ. ແຕ່ຖ້າເມື່ອໃດບຸນເກົ່ານັ້ນກິນໄປຢູ່ໄປໝົດໄປ, ມັນໝົດເມື່ອໃດນີ້ ເຈົ້າວູບທັນທີເດ້, ບ້ານແຕກສະແຫຼກຂາດ. ອາດຕະມາເຫັນຫຼາຍຄົນ ບ້ານແຕກສະແຫຼກຂາດ ເກີດໄພພິບັດຂຶ້ນມາ. ສ່ວນນັ້ນ ໂພໂວເພເວໄປຫາຄູບາອາຈານ ຊ່ອຍຂ້ານ້ອຍແດ່, ຂ້ານ້ອຍມີທຸກມີໂສກຫຼາຍ, ດຽວນີ້ຂ້ານ້ອຍເກີດໄພພິບັດຫຼາຍ, ພໍ່ອອກກໍເປັນແນວນັ້ນ ລູກກໍເປັນແນວນີ້, ຄອບຄົວກໍເປັນແນວຊັ້ນ, ຜູ້ນັ້ນຢືມເງິນຢືມທອງກໍບໍ່ມາສົ່ງຂ້ານ້ອຍຈັກເທື່ອ, ແນວນັ້ນແນວນີ້ ໄປຕະຫຼອດ. ລາວໄປບອກຄູບາອາຈານ ຊ່ວຍຂ້ານ້ອຍແດ່, ດຽວນີ້ຂໍອາຈານສູດນ້ຳມົນຄັກໆ ຊ່ອຍຂ້ານ້ອຍແດ່. ຄູບາອາຈານກໍສູດບໍ່ໄດ້ເນາະ, ນ້ຳມົນສູດບໍ່ໄດ້. ນ້ຳມົນ ຫຼືວ່າສິ່ງສັກສິດນີ້ບໍ່ຢູ່ທີ່ຄູບາອາຈານ, ຢູ່ທີ່ຕົນເອງ. ຄູບາອາຈານບາງອົງກໍຄິດວ່າ ບາງຜູ້ເພິ່ນປະພຶດປະຕິບັດໃນໃຈວ່າ ໂອ້ຍ ສະໄໝແຕ່ກີ້ເຈົ້າຄືບໍ່ເຂົ້າວັດຟັງທຳ, ມາດຽວນີ້ຊິໃຫ້ຄູບາອາຈານສູດນ້ຳມົນຄັກໆ ຫົດເຈົ້າ ສົງເຈົ້າ, ມັນເປັນໄປບໍ່ໄດ້. ແຕ່ຖ້າເອົານ້ຳຮ້ອນຫົດ ອາດຈະເປັນໄປໄດ້ຢູ່ນະ, ຄູບາອາຈານບາງອົງຄິດອາດຈະເປັນເຊັ່ນນັ້ນນະ. ເພາະສະນັ້ນ ເຮົາຕ້ອງເຮັດເອງ ສ້າງເອງ, ຄືສາມະເນນນ້ອຍເທດເມື່ອກີ້ນີ້, ຕົນແລເປັນທີ່ເພິ່ງຂອງຕົນ. ການທີ່ເຮົາມີເຄາະເຂັນເອັນຮ້າຍ ໂລກໄພມາບຽດບຽນ, ບຸນເຮົາກຳລັງມັນຈະໝົດ, ກຸສົນເຮົາກຳລັງຈະໝົດ, ເຮົາຕ້ອງສ້າງເອງ. ບໍ່ແມ່ນວ່າອາໄສຄູບາອາຈານວ່າ ໂອ້ຍ ຂ້ານ້ອຍບໍ່ດີນະ, ຂ້ານ້ອຍບໍ່ຄັກນະ, ນິມົນຄູບາອາຈານສູດລົດນ້ຳໃຫ້ຂ້ານ້ອຍແດ່ຄັກໆ, ສິດໃສ່ຂ້ານ້ອຍ, ສິດນ້ຳລົດ, ສິດນ້ຳມົນລົດນ້ຳ, ມັນບໍ່ໄດ້ທຳຫຍັງດອກ, ບໍ່ໄດ້ມາໃຫ້ເກີດຫຍັງຕື່ມດອກ. ວ່າຊິເຢັນມັນກໍບໍ່ເຢັນ ຫົດໜ້ອຍດຽວໜຶ່ງ ຊິດໆໜ້ອຍດຽວໜຶ່ງ ວ່າຊິຮ້ອນມັນກໍບໍ່ຮ້ອນ ຫົດໜ້ອຍດຽວໜຶ່ງ ເພາະເປັນພິທີກຳທີ່ຄູບາອາຈານເພິ່ນກ່າວໄວ້ ວ່າເມື່ອມີເຄາະມີເຂັນແລ້ວໄປສູດລົດນ້ຳ ເພື່ອໃຫ້ເຮົາມີຈິດສະບາຍກາຍສະບາຍໃຈ ຄິດວ່າ ໂອ້ ເຮົາໄດ້ສູດລົດນ້ຳແລ້ວ ເຮົາໄດ້ແກ້ເຄາະແກ້ເຂັນແລ້ວ ເຮົາມີຈິດໃຈເບີກບານມ່ວນຊື່ນແລ້ວ ເປັນຄວາມສຸກທາງກາຍທາງໃຈຊົ່ວຄູ່ຊົ່ວຄາວເທົ່ານັ້ນ ແຕ່ສຳຄັນມັນຕ້ອງແກ້ຈິດແກ້ໃຈ ບຳບັດຈິດບຳບັດໃຈ ທຳບຸນທຳກຸສົນຢູ່ທີ່ໃຈພຸ້ນ. ຖ້າເຮົາໄປສູດລົດນ້ຳ ໄປແກ້ເຄາະແກ້ເຂັນຫຼາຍວັດຫຼາຍວາແລ້ວ ແຕ່ຈິດໃຈເຮົາບໍ່ໄດ້ພັດທະນາ ຈິດໃຈເຮົາບໍ່ມີຄວາມສະຫງົບ ຈິດໃຈເຮົາບໍ່ເລີກລະໃນສິ່ງນັ້ນໆ ທີ່ເຮົາທຳຄວາມບໍ່ດີນັ້ນ ມັນກໍບໍ່ຈະເລີນງອກງາມຂຶ້ນ. ເພາະນັ້ນຢ່າຄິດເລີຍ ພໍ່ແມ່ ການທີ່ເຮົາບໍ່ໄດ້ເຂົ້າວັດຟັງທຳແລ້ວ ສິນນີ້ຈະບໍລິບູນຄູນສຸກຄົບ ເປັນໄປບໍ່ໄດ້. ອາດຕະມາວ່າເປັນໄປບໍ່ໄດ້. ເພາະວ່າຈັ່ງໃດ? ເຈົ້າບໍ່ໄດ້ເຂົ້າວັດຟັງທຳ ເຈົ້າບໍ່ຮູ້ຫຼັກທຳມະທຳໂມ ແລ້ວເຈົ້າຈະປະຕິບັດສິນທຳໃຫ້ບໍລິສຸດໄດ້ຈັ່ງໃດ? ຫຼືອາດຈະຄິດວ່າ ຂ້ານ້ອຍບໍ່ໄດ້ເຂົ້າວັດ ແຕ່ຂ້ານ້ອຍຊື້ປຶ້ມມາອ່ານ ຂ້ານ້ອຍຟັງທຳມະຈາກຄູບາອາຈານ ຂ້ານ້ອຍກໍຮູ້. ອັນນັ້ນພະພຸດທະເຈົ້າບອກວ່າ ບາງສິ່ງບາງຢ່າງຕຳລາກໍບໍ່ໄດ້ໝາຍຄວາມວ່າຈະຖືກໄປ, ບາງສິ່ງບາງຢ່າງຄູບາອາຈານເທດ ກໍບໍ່ໄດ້ໝາຍຄວາມວ່າຈະຖືກໄປທັງໝົດ. ການທີ່ເຮົາປະພຶດປະຕິບັດດ້ວຍຕົນເອງນັ້ນແຫຼະ ຈຶ່ງຮູ້ວ່າຜົນຖືກແລະຜົນຜິດ. ຖ້າເຮົາຈະໃຫ້ຜູ້ອື່ນປະຕິບັດແລ້ວເຮົາໄປເບິ່ງເຂົາເຈົ້າວ່າຜິດຫຼືຖືກ ອັນນັ້ນກໍເປັນໄປບໍ່ໄດ້. ພະພຸດທະເຈົ້າຈຶ່ງບອກວ່າ ທຳຂອງພະພຸດທະເຈົ້ານີ້ເຊີນມາເບິ່ງກ່ອນເຖີດ, ມາເບິ່ງແລ້ວໄປນຳໄປປະພຶດປະຕິບັດ, ປະພຶດປະຕິບັດແລ້ວ ມັນເກີດຜົນດ້ວຍຕົນເອງບໍ່? ອັນນີ້ເຮົາສູດມົນ ສູດມົນຕະຫຼອດ ສວາກຂາໂຕ ເຮົາກໍວ່າໄປ ທຳຂອງພະພຸດທະເຈົ້ານີ້ເປັນແນວນັ້ນແນວນີ້ ເຊີນມາພິສູດ ເຊີນມາເບິ່ງ ເບິ່ງແລ້ວ ຖ້າມັນດີ ມັນວິເສດ ແລ້ວນ້ອມເຂົ້າມາສູ່ຈິດສູ່ໃຈ ແບບພະພຸດທະເຈົ້າບອກຈັ່ງຊັ້ນ. ເພາະນັ້ນເຮົາຈະວ່າເຮົານີ້ບໍ່ເຂົ້າວັດຟັງທຳແລ້ວ ຢູ່ບ້ານຢູ່ເຮືອນແລ້ວຈະສິນບໍລິສຸດຜຸດຜ່ອງທຸກສິ່ງທຸກຢ່າງ. ບາງເທື່ອອອກຕົນຍາດໂຍມກໍອາດຈະມີຄຳຕ່ຳຄ້ອຍນ້ອຍໃຈ ດຸດ່າວ່າກ່າວພໍ່ອອກກໍມີ ດຸດ່າວ່າກ່າວລູກຫຼານກໍມີ. ອີກອັນໜຶ່ງ ຄົນຢູ່ຂ້າງບ້ານ ຫຼືມີຈິດໃຈບໍ່ດີກໍມີ ອາດຈະມີການຈົ່ມ ການຄຽດ ການນິນທາສໍ້ສຽດວ່າກ່າວ ສ່ຳນີ້ມັນກໍຜິດສິນແລ້ວນີ້. ອີກອັນໜຶ່ງ ອອກຕົນຍາດໂຍມອາດຈະຄິດວ່າ ໂອ້ຍ ເຮົາບໍ່ດື່ມເຫຼົ້າ ບໍ່ດື່ມສຸລາຢາເມົາ ເຮົາມີສິນບໍລິສຸດ ແຕ່ອອກຕົນຍາດໂຍມຊື້ໃຫ້ຄົນອື່ນດື່ມ ຄົນອື່ນກິນເດ້. ໃນສົມມຸດວ່າ ອ້າວ ມີທ້າວ ກ ທ້າວ ຂ ມາຢ້ຽມມາຢາມເນາະ ມາຢາມເຮືອນ ອ້າວ ບໍ່ມີຫຍັງສັງສັນ ໄປຊື້ນ້ຳມຶນເມົາມາ ເຢັນສູ່ກັນກິນ ແຈກສູ່ກັນກິນ ແຕ່ເຮົາບໍ່ກິນ. ເຮົານັ່ງເບິ່ງເຂົາເຈົ້າ ແຕ່ເຮົາຊື້ໃຫ້ເຂົາເຈົ້າ ຫຼືເຮົາບໍ່ກິນ ເຮົາເຢັນໃຫ້ເຂົາເຈົ້າ ເຮົາລິນໃຫ້ເຂົາເຈົ້າ. ອັນນີ້ກໍເໝືອນກັບວ່າເຮົາຜິດສິນເຊັ່ນກັນ ສິນເຮົາບໍ່ບໍລິສຸດເຊັ່ນກັນ. ຫຼືວ່າເຮົາບໍ່ຫຼິ້ນການພະນັນ ແຕ່ເຮົາເອົາເງິນໃຫ້ເຂົາເຈົ້າໄປຫຼິ້ນ. ເຮົາບໍ່ໄປເທັກໄປບາ ແຕ່ວ່າເຮົາເອົາເງິນໃຫ້ເຂົາເຈົ້າໄປ. ອັນນີ້ກໍເໝືອນກັບວ່າເຮົາກຳລັງສົ່ງເສີມໃນທາງທີ່ຜິດ ເຮົາກໍຜິດສິນຄືກັນ. ຜິດສິນຄືກັນ ຜິດສິນ ສິນຂໍ້ຫ້າຄືກັນນະ. ເພາະສະນັ້ນ ການທີ່ເຮົາຈະເຂົ້າວັດຟັງທຳແມ່ນ ໜຶ່ງມາ ເຮົາຈະຮູ້ທຳມະອັນໃໝ່ໆ, ສອງມາ ເຮົາສຶກສາທຳມະ ເຮົາກໍຈະຮູ້ຈັກໃໝ່ໆ, ສາມມາ ເຮົາເຂົ້າວັດຟັງທຳ ເຮົາກໍຈະໄດ້ຄົບຄ້າສະມາຄົມກັບເພື່ອນຝູງ ຜູ້ທີ່ມີສິນທຳ ຮູ້ຈັກມັກຄຸ້ນກັນຂຶ້ນໄປ ສົນທະນາທຳມະທຳໂມກັນ ລົມກັນ ປຶກສາຫາລືກັນ. ອັນນີ້ຝາກອອກຕົນຍາດໂຍມໄວ້. ບາງຄົນບາງທ່ານວ່າ ໂອ້ຍ ຂ້ານ້ອຍບໍ່ເຂົ້າວັດຟັງທຳ ແຕ່ວ່າຂ້ານ້ອຍນີ້ອຸດົມສົມບູນຮັ່ງມີຕະຫຼອດ. ຫຼືວ່າອີກຄອບຄົວໜຶ່ງແມ່ນມີແຕ່ຜິດແຕ່ຖຽງກັນ ມີແຕ່ດື່ມສຸລາຢາເມົາ ຂ້າສັດຕັດຊີວິດຢູ່ຕະຫຼອດ ແຕ່ເຂົາກໍຮັ່ງກໍມີໄປຕະຫຼອດ. ບາງຄົນໄປຄິດແບບນີ້ ອັນນັ້ນເພາະອາໄສບຸນເກົ່າເຂົາ. ບາງຄົນຊິວ່າຄິດ ໂອ້ຍ ຂ້ານ້ອຍເຂົ້າວັດຟັງທຳ ເຮັດກອງຫົດກອງບວດທຸກປີທຸກປີ ບໍ່ເຫັນຊິບຸນມາຄ້ຳມາຊູ ບໍ່ເຫັນຊິຮັ່ງຊິມີ ບໍ່ເຫັນຊິລ່ຳຊິລວຍ ແມ່ນຫຍັງ? ເພາະບຸນເກົ່າເຈົ້າບໍ່ມີ ເຈົ້າໄດ້ມາເຮັດບຸນໃໝ່. ເຈົ້າຊິໃຫ້ມັນຮັ່ງມັນມີມັນລວຍວັນດຽວເລີຍກໍບໍ່ໄດ້ ເປັນໄປບໍ່ໄດ້. ຄືເໝືອນກັບເຮົານີ້ນະ ບໍ່ມີຊັບສົມບັດ ພໍ່ແມ່ບໍ່ໄດ້ສ້າງໄວ້ໃນໃຫ້ເຮົາ ເຮົາເກີດມາໃນຕະກຸນທີ່ທຸກຍາກລຳບາກ ບຸນເຮົານ້ອຍ. ບັດນີ້ເຮົາເກີດຂຶ້ນມາແລ້ວ ເຮົາກໍມາຄ້າມາຂາຍ ເອົາແທ້ເອົາວ່າ ມາຕັ້ງໃຈສຶກສາຮ່ຳຮຽນເອົາແທ້ເອົາວ່າ ແຕ່ເຮົາກໍບໍ່ໄດ້ເປັນເຈົ້າເປັນນາຍສູງຄືຜູ້ອື່ນ ກໍບໍ່ໄດ້ລ່ຳລວຍສູງຄືຜູ້ອື່ນ ເພ ເພາະເຮົາບໍ່ມີພື້ນຖານ ບໍ່ມີມູນມັງສັງຂະຫຍາພໍ່ແມ່ສ້າງໄວ້ ເຮົາຈຶ່ງບໍ່ມີ ເຮົາຈຶ່ງບໍ່ມີ ເຮົາຈຶ່ງບໍ່ລ່ຳບໍ່ລວຍ. ແຕ່ເຂົາເຈົ້ານັ້ນມີມູນມີມັງສັງຂະຫຍາພໍ່ແມ່ສ້າງໄວ້ແລ້ວ ພໍ່ແມ່ເປັນເຈົ້າເປັນນາຍມາແລ້ວ ເປັນອັນນັ້ນເປັນອັນນີ້ ຫ້ອງລາດຫ້ອງການບ່ອນນັ້ນບ່ອນນີ້ມາແລ້ວ ລູກເກີດມາປຸບ ບໍ່ຈຳເປັນຈະຕ້ອງໄປເຮັດຫຼາຍຫາຫຼາຍ ສ່ຳໃດສ່ຳໜຶ່ງເຂົາເຈົ້າກໍໄດ້ເປັນເຈົ້າເປັນນາຍ ສ່ຳໃດສ່ຳໜຶ່ງເຂົາເຈົ້າກໍຮັ່ງກໍມີ ກໍລ່ຳກໍລວຍ ເພາະມີພໍ່ມີແມ່ຄ້ຳຈູນອຸດໜູນ ຄືມີມູນເກົ່າໄວ້ແລ້ວ ມີມູນເຊື້ອມູນເກົ່າຕິດຕໍ່ນ້ອຍຫ້ອຍຕາມກັນມາແລ້ວ. ອັນນັ້ນແຫຼະຄືອານິສົງ ບໍ່ຄືກັນນະ. ເອົາຕົວຍາດໂຍມທາງບ້ານ ຄິດວ່າໜ້າຈະເຂົ້າໃຈນະ ຄຳຖາມຂໍ້ທີໜຶ່ງນີ້ນະ. ມື້ນີ້ມາເຂົ້າສູ່ຄຳຖາມຂໍ້ທີສອງ ການຕັດເວນຕັດກຳສາມາດຕັດໄດ້ຈິງຫຼືບໍ່? ພະພຸດທະເຈົ້າເຄີຍຕັດເລື່ອງຕັດເວນຕັດກຳໃຫ້ຜູ້ອື່ນບໍ່? ພຸດທະເຈົ້າບໍ່ເຄີຍຕັດເວນຕັດກຳ. ການຕັດເວນຕັດກຳນີ້ເປັນໄປບໍ່ໄດ້. ຄັນສົມມຸດວ່າຕັດເວນຕັດກຳໄດ້ນີ້ ໂອ້ຍ ເຮົາບໍ່ຕ້ອງໄປເຮັດແມ່ນຫຍັງຍາກ. ຢາກສ້າງຫຍັງກໍສ້າງ ຢາກສ້າງຫຍັງກໍສ້າງ ແນວທາງທີ່ຜິດທາງທີ່ຖືກແມ່ນຫຍັງກໍແລ້ວແຕ່. ຮອດມື້ໝໍຊິສິ້ນຊີວິດແລ້ວເນາະ ອາຍຸ 70 80 ປີແລ້ວເນາະ ເອົາໄປຫາໝໍຕັດເວນຕັດກຳ. ຄັນວ່າມີຜູ້ຕັດເວນຕັດກຳໄດ້ແທ້ຈິງນີ້ ເຂົາເຈົ້າຕ້ອງຕັ້ງເປັນບໍລິສັດລະ ອາດຕະມາວ່າ ບໍລິສັດຕັດເວນຕັດກຳ ໂດຍທ້າວນັ້ນນາງນີ້ ຜູ້ໃດມີເວນມີກຳໄປຕັດ. ອາດຕະມາວ່າບໍລິສັດນີ້ໜ້າຈະລວຍທີ່ສຸດໃນໂລກເລີຍ. ສົມມຸດວ່າຄົນເປັນອຳມະພຶກອຳມະພາດນະ ຄົນຮັ່ງຄົນມີເປັນອຳມະພຶກອຳມະພາດນີ້ ເປັນອຳມະພຶກອຳມະພາດ ຫຼືວ່າເປັນໂລກເບົາຫວານ ວ່າຈະຕ້ອງໄດ້ຕັດແຂ້ງຕັດຂາບໍຊີ້ ໄປຫາບໍລິສັດຕັດເວນຕັດກຳນີ້. ໂອ້ ບໍລິສັດເວນຕັດເວນ ນັ່ງສະມາທິເບິ່ງ ໂອ້ ຊາດກ່ອນນີ້ເຈົ້າມີເວນອັນນັ້ນ ເຈົ້າມີເວນອັນນີ້ ເຈົ້າມີຈັ່ງຊັ້ນ ເຈົ້າເປັນຈັ່ງຊີ້ ມາຫາຂ້ອຍ ຕັດປຸດ ຕັດກຳ ພວະໜຶ່ງ ຫຼືວ່າຈົມພວະໜຶ່ງ ດີເລີຍຄົນນັ້ນນະ. ບໍ່ຕ້ອງເປັນອຳມະພຶກ ບໍ່ຕ້ອງເປັນອຳມະພາດ ຍ່າງໄດ້ຢ່ອງໆໆ ໂອ້ຍ ຂາຍນີ້ ເຈົ້າຈັກພັນລ້ານກໍໄດ້ ອາດຕະມາວ່າ ຕັ້ງຂາຍແສນລ້ານ 100 ລ້ານ ພັນລ້ານ ນີ້ກໍໜ້າຈະໄດ້ ອາດຕະມາວ່າ ເພາະວ່າມີບໍລິສັດຕັດເວນຕັດກຳ ຕັດແລ້ວຈົບ. ຄົນເປັນເບົາຫວານນີ້ ໂອ້ ແພດບອກວ່າຈະຕ້ອງໄດ້ຕັດຂາແລ້ວ ເພາະວ່າຊີ້ນເຈົ້ານີ້ມັນຕາຍແລ້ວ ເລືອດເຈົ້າບໍ່ແລ່ນໄປແລ້ວ. ໄປຫາບໍລິສັດຕັດກຳນີ້ ໂອ້ ບໍລິສັດຕັດກຳມານັ່ງສະມາທິ ໂອ້ ເຈົ້າເປັນກຳອັນນັ້ນໃນຊາດກ່ອນນະ ກຳເຈົ້າໄດ້ຕັດຂາງົວ ກຳແລ້ວເຈົ້າໄດ້ຕັດຂາຄວາຍ ກຳເຈົ້າໄດ້ຕັດຂາຜູ້ນັ້ນ ກຳນີ້ ມາຫາຂ້ອຍນີ້ ຂ້ອຍຕັ້ງເວທີຂຶ້ນມາ ຕັ້ງພິທີຂຶ້ນມາ ທູບທຽນຂຶ້ນມາ ແລ້ວກະເອົາກະທົງມາເກົ້າຊັ້ນນະ ເກົ້າຫ້ອງອະ ມາເຂົ້າດຳເຂົ້າແດງ ແກງສົ້ມແກງຫວານໃສ່ ແລ້ວກະຈົມລຸມມຸມ ຈົມລຸມມຸມ ຕັດພຸດໜຶ່ງ ເອົາ ທ້າວນັ້ນດີເລີຍ ເລືອດແລ່ນລົງຂາຈຸບ ບໍ່ຕ້ອງໄດ້ໄປຕັດແຂ້ງຕັດຂາອີກ ຫຼືບໍ່ຕ້ອງໄປເປັນອຳມະພຶກອຳມະພາດອີກ ບໍ່ຕ້ອງໄປນັ່ງລໍນັ່ງລີ. ອາດຕະມາວ່າບໍລິສັດນີ້ລວຍທີ່ສຸດ ຄັນໄດ້ເຮັດໄດ້ຈິງໄດ໋. ພະພຸດທະເຈົ້າຂອງເຮົາຕັດບໍ່ໄດ້ ຕັດແບບນີ້. ການທີ່ຄົນສ້າງເວນສ້າງກຳມາແລ້ວ ຈະມາໃຫ້ພຸດທະເຈົ້າຕັດເວນຕັດກຳນັ້ນ ເພິ່ນບໍ່ສາມາດຕັດໄດ້. ແຕ່ເພິ່ນແນະນຳໃຫ້ຄົນນັ້ນທຳຄຸນງາມຄວາມດີຕໍ່ໄປໄດ້. ສົມມຸດວ່າຄືຄົນນີ້ເຄີຍຂ້າສັດຕັດຊີວິດ ເຄີຍບຽດບຽນຜູ້ອື່ນມາຫຼາຍຕໍ່ຫຼາຍ ເຄີຍຂີ້ລັກມັກຈົກ ເຄີຍຜິດບ້ານຜ່ານເມືອງ ເຄີຍຜິດສິນຫ້າມາຕະຫຼອດ ດື່ມສຸລາຢາເມົາມາຕະຫຼອດນະ ໃນຂ້ອນຂ້າງຊີວິດຂອງເຂົາ ຈົນວ່າເຂົານີ້ມີຄວາມທຸກຄວາມຍາກ ລຳບາກຈິດລຳບາກໃຈ ທຸກ ຫາທີ່ເພິ່ງບໍ່ໄດ້ແລ້ວ ເຂົ້າໄປວັດພະເຊຕະວັນທີ່ພຸດທະເຈົ້າຢູ່ ຫຼືວ່າວັດບຸບພາລາມທີ່ພຸດທະເຈົ້າຢູ່ ແລ້ວໄປວ່າ ຂ້ານ້ອຍນີ້ມີເວນມີກຳ ເຄີຍສ້າງກຳສ້າງເວນມາແຕ່ນ້ອຍຈົນຮອດວັນນີ້ ຫຼືວ່າບາງຄົນບໍ່ເຄີຍໄດ້ສ້າງເວນສ້າງກຳມາຕັ້ງແຕ່ນ້ອຍ ແຕ່ເປັນຄົນບໍ່ສົມປະກອບ ເປັນຄົນທຸກຍາກລຳບາກ ເພາະກຳເກົ່າຂ້ານ້ອຍໄດ້ສ້າງມາແນວນັ້ນແນວນີ້ ຄຶດໄປຊັ້ນ ແລ້ວໄປຫາພຸດທະເຈົ້າ ພຸດທະເຈົ້າວ່າ ໂອ້ ເຈົ້າໄດ້ສ້າງເວນສ້າງກຳແຕ່ຊາດປາງກ່ອນ ເຈົ້າຈຶ່ງເກີດມາເປັນຄົນອະນາຖາ ຄົນຫູໜວກຕາບອດ ຄົນເປ້ຍຄົນຄອມ ເພາະເຈົ້າບໍ່ມີສິນຫ້າບໍລິສຸດ ມາຊາດນີ້ເຈົ້າຈຶ່ງເປັນແບບນີ້. ເຈົ້າໄດ້ຂ້າສັດຕັດຊີວິດ ຜິດບ້ານຜ່ານເມືອງມາ ຜິດເຖົ້າຜິດແກ່ ບໍ່ມີສິນມີທຳ ຕັ້ງແຕ່ນ້ອຍຮອດເຖົ້າປານນີ້ ເຈົ້າຈຶ່ງມີກຳແບບນີ້. ແຕ່ເຈົ້າຕ້ອງ ຖ້າຢາກລົດ ຢາກເລີກ ຢາກລະກຳອັນນີ້ໃຫ້ມັນດີ ເຈົ້າຕ້ອງປະພຶດປະຕິບັດທຳ. ມີວັດໃດປະພຶດປະຕິບັດທຳກຳມະຖານ ເຈົ້າໄປ, ມີບ່ອນໃດຄູບາອາຈານເທດລຳທຳສູດ ເຈົ້າໄປຟັງ. ສິ່ງໃດທີ່ມັນບໍ່ເປັນປະໂຫຍດ ບໍ່ເປັນແກ່ນສານ ຜິດສິນຜິດທຳ ເຈົ້າຢ່າເຮັດ. ເຈົ້າ ຕ້ອງຕັ້ງຈິດຕັ້ງໃຈປະພຶດປະຕິບັດທຳໃຫ້ມັນໄດ້ຫຼາຍຂຶ້ນ, ຫຼາຍເທົ່າໃດແຮ່ງດີ, ດີເທົ່າໃດແຮ່ງຍິ່ງໆຂຶ້ນໄປ. ອັນນີ້ພະພຸດທະເຈົ້າແນະນຳແບບນີ້. ແລ້ວຜົນບຸນອານິສົງນີ້ຈະໄປເກື້ອໜູນກັບຜົນກຳທີ່ເຈົ້າໄດ້ສ້າງໄວ້. ຖາມວ່າມັນໄປລຶບລ້າງກັນບໍ່? ມັນກໍບໍ່ໄດ້ລຶບລ້າງເດ້. ອອກຕົນຍາດໂຍມສັງເກດ, ຄູບາອາຈານເພິ່ນບອກວ່າ ສັງເກດວ່າ ນ້ຳທີ່ຢູ່ໃນໂອ ມັນເຢັນສະເໝີເໝືອນເປັນບຸນ. ແຕ່ຖ້າມື້ໃດເຮົາເອົາເກືອໄປໃສ່ໃນນ້ຳມັນ ຖ້ານ້ຳນ້ອຍ, ນ້ຳໜຶ່ງຈອກນີ້ ເອົາເກືອໃສ່ 1 ກຳ, ນ້ຳນັ້ນຕ້ອງເຄັມ. ແຕ່ເຮັດຈັ່ງໃດຈະໃຫ້ນ້ຳນັ້ນບໍ່ເຄັມ? ຈະເຮັດຈັ່ງໃດຈະໃຫ້ນ້ຳຢູ່ໃນຈອກນັ້ນບໍ່ເຄັມ? ເຮົາກໍເອົານ້ຳໃສ່ຫຼາຍໆນີ້ ຕັກໃສ່ຈັກຄຸໜຶ່ງສອງຄຸ ເກືອກຳດຽວນີ້ ເອົາຈອກນັ້ນໄປຖອກໃສ່ໂອ່ງໃຫຍ່ ແລ້ວກໍເອົານ້ຳມາໃສ່ຫຼາຍໆນີ້ ໃສ່ສັກສອງຄຸສາມຄຸ ແລ້ວເຮົາກໍຊີມເບິ່ງ ມັນກໍຈະບໍ່ເຄັມ ມັນກໍຈະເປັນຈາງ ເປັນລົດນ້ຳໄປທຳມະດາ ເພາະວ່ານ້ຳຫຼາຍ ເກືອມັນກໍບໍ່ເຄັມ. ຖ້ານ້ຳໜ້ອຍ ເກືອນັ້ນກໍເຄັມ. ແລ້ວຖາມວ່າເກືອນັ້ນໄປຢູ່ທີ່ໃດ ມັນຈຶ່ງບໍ່ເຄັມ? ເກືອກໍຢູ່ໃນນ້ຳຫັ້ນແຫຼະ ເພາະນ້ຳຫຼາຍແລ້ວເກືອມັນກໍເລີຍບໍ່ເຄັມ. ແຕ່ຖ້ານ້ຳມັນແຫ້ງລົງ ແຫ້ງລົງ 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 ເຫຼືອນ້ຳໜ້ອຍດຽວ ມັນກໍເຄັມ. ແຕ່ຖ້າເພີ່ມນ້ຳໃສ່ຫຼາຍໆ ຕັກໃສ່ຫຼາຍໆ ຕັກໃສ່ຫຼາຍໆ ຈົນເຕັມໂອ່ງ ຫຼືວ່າຫຼາຍກວ່າໂອ່ງໃຫຍ່ໆນີ້ ເປັນ 1,000 2,000 ລິດ ເກືອກຳດຽວນະ ມັນກໍບໍ່ເຄັມ. ຖາມວ່າເກືອໄປຢູ່ໃສ? ເກືອກໍຢູ່ໃນນ້ຳ. ເພາະສະນັ້ນບຸນກຸສົນກໍຄືກັນ ການທີ່ເຮົາເຮັດບາບຫຼາຍໆ ແລ້ວເຮົາມາສ້າງບຸນຕາມຫຼັງ ສ້າງບຸນຫຼາຍໆ ບຸນນັ້ນກໍໄປກົບບາບໄວ້ ກົບບາບໄວ້ ແຕ່ບໍ່ສາມາດລຶບລ້າງໄດ້. ແຕ່ຖ້າເມື່ອໃດເຮົາໄດ້ສ້າງບຸນຫຼາຍແລ້ວ ວ່າເຮົາເຮັດບຸນນີ້ມາຫຼາຍແລ້ວ ດີແລ້ວ ຄັກແລ້ວ ອຸດົມສົມບູນ ຮັ່ງມີຄືເກົ່າແລ້ວ ພະຍາດບາດເຫຍົາກໍບໍ່ມາບຽດບຽນແລ້ວ ເຮົາດີແລ້ວ ເຮົາກໍເລີກທຳບຸນ ບໍ່ເຮັດບຸນ ບໍ່ເຮັດທານ ໄປໃນທາງທີ່ຜິດທີ່ຕ້ອງອີກ ບຸນມັນກໍແຫ້ງລົງ ແຫ້ງລົງ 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 ໃນທີ່ສຸດ ມັນກໍຄືນບາບ ມັນກໍຄືນບາບ ບາບກໍໂຜຂຶ້ນມາອີກ. ບາບຄືສິ່ງທີ່ບໍ່ດີ ບາບຄືສິ່ງທີ່ຮ້ອນ ມັນກໍໂຜຂຶ້ນມາອີກ. ເໝືອນກັບນ້ຳ ເຮົານ້ຳໃສ່ໂອ່ງແລ້ວ ເຮົາຊີມແລ້ວວ່າເກືອມັນບໍ່ເຄັມແລ້ວ ເຮົາກໍປະໄວ້ຫັ້ນ ຕາກແດດຕາກໜາຢູ່ຫັ້ນ ນ້ຳມັນກໍແຫ້ງໄປ ແຫ້ງໄປ ແຫ້ງໄປ ແຫ້ງມື້ນີ້ ແຫ້ງມື້ໜ້າ ຫຼາຍມື້ຫຼາຍວັນ ມັນແຫ້ງໄປຮອດກົ້ນພຸ້ນ ມັນກໍເຄັມຄືເກົ່າ ນ້ຳອັນນັ້ນນະ. ສັນໃດກໍສັນນັ້ນນະ ການຕັດເວນຕັດກຳເປັນໄປບໍ່ໄດ້ນະ. ຕ້ອງສ້າງຄຸນງາມຄວາມດີຂອງຕົນເອງໃຫ້ໄປເລື້ອຍໆນະ. ຕ້ອງສ້າງບຸນສ້າງກຸສົນໃຫ້ຕົວເອງເລື້ອຍໆນະ ຈຶ່ງຈະເປັນບຸນເປັນກຸສົນສືບໄປພາຍພາກໜ້າ. ອັນນີ້ຂໍ້ທີສາມນະ ຄົນເຮົາໃນເມື່ອເກີດມາແລ້ວ ຄວນຍຶດຕິດສິ່ງໃດເປັນທີ່ເພິ່ງ ແລະ ບໍ່ຄວນຍຶດຕິດສິ່ງໃດເປັນທີ່ເພິ່ງ. ພະພຸດທະເຈົ້າບອກ ຖ້າຜູ້ໃດສຶກສາທຳມະ ເຮົາຈະວ່າ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ. ພະພຸດທະເຈົ້າເປັນທີ່ເພິ່ງຂອງເຮົາ ພະທຳມະເຈົ້າເປັນທີ່ເພິ່ງຂອງເຮົາ ພະສົງເປັນທີ່ເພິ່ງຂອງເຮົາ ນະ. ກະແມ່ນຢູ່ ລົດລາງພາຫະນະ ເອົາຕົວນັ້ນຢູ່ ຢາວເຮືອນເພື່ອນກິນ ຊັບສົມບັດທັງຫຼາຍ ເປັນສະລະນະ ເປັນທີ່ເພິ່ງເຮົາ. ແຕ່ຊັບສົມບັດກໍດີ ເງິນທອງຂອງຈ່າຍກໍດີ ການສຶກສາກໍດີ ຍົດກໍດີ ຍົດຖາບັນດາສັກກໍດີ ການເປັນເຈົ້າຄົນນາຍຄົນກໍດີ ອັນນັ້ນເປັນທີ່ເພິ່ງຂອງເຮົາໃນສະເພາະທາງໂລກໃນປັດຈຸບັນນີ້. ແຕ່ພົບໜ້າ ຍົດຖາບັນດາສັກ ຊັບສົມບັດກໍດີ ເງິນທອງຂອງຈ່າຍກໍດີ ລົດລາງພາຫະນະກໍດີ ດິນດອນຕອນຫຍ້າ ເຮືອນພັກບ້ານເຊົ່າໂຮງແຮມກໍດີ ບໍ່ສາມາດເປັນທີ່ເພິ່ງຂອງເຮົາສູ່ພົບໜ້າ. ບູຮານເຂົາເຈົ້າຈຶ່ງຄ່ອຍວ່າ ເງິນ ຫຼືວ່າຊັບສົມບັດນີ້ ສາມາດເປັນທີ່ເພິ່ງເຮົາໃນເວລາເຈັບໄຂ້ໄດ້ປ່ວຍ ໄປນອນໂຮງໝໍ. ລູກຫຼານກໍເປັນທີ່ເພິ່ງຂອງເຮົາໃນເວລາເຈັບໄຂ້ໄດ້ປ່ວຍ ຫຼືເວລາເຮົາສິ້ນຊີວິດ ສົ່ງເຮົາໄປເຖິງປ່າຊ້າ. ຍົດຖາບັນດາສັກກໍເປັນທີ່ເພິ່ງໃຫ້ເຮົາໃນຊ່ວງຂະນະທີ່ເຮົາມີຊີວິດຢູ່ນີ້ ມີຊື່ສຽງກຽງໄກ ຄົນນັບໜ້າຖືຕາ. ແຕ່ເມື່ອເຮົາສິ້ນຊີວິດໄປແລ້ວ ພວກນີ້ບໍ່ໄດ້ຕິດຕົນຕິດຕາມເຮົາໄປເລີຍ. ສິ້ນຊີວິດໄປແລ້ວ ລູກຊິແຫ່ໄປສູ່ພົບໜ້າກໍບໍ່ມີ. ຊັບສົມບັດ ລົດລາງພາຫະນະ ເງິນທອງຂອງຈ່າຍ ຍົດຖາບັນດາສັກ ຈະແຫ່ໄປເຮົາໃນພົບໜ້າກໍບໍ່ມີ. ສົມມຸດສິ້ນຊີວິດໄປປຸບແລ້ວ ເອົາ ອັນນີ້ລົດເດີແມ່ເດີ ອັນນີ້ເຮືອນເດີແມ່ເດີ ອັນນີ້ຄຳເດີແມ່ເດີ ອັນນີ້ດາວເຈົ້າເດີ ຍົດເຈົ້າເດີ ຍົດຖາບັນດາສັກເຈົ້າເດີ ຕຳແໜ່ງເຈົ້າເດີ ເອົາໄປເນີ ເອົາໄປນຳບໍ່ໄດ້. ເອົານີ້ຄຳເດີ ເອົາໃສ່ປາກເຈົ້າໄວ້ເດີ ອັນນີ້ເງິນໂດລາເດີ ອັນນີ້ເງິນເດີ ເອົາ ເຈົ້າເອົາໄປຈ່າຍເດີ ໄປຮອດຕ່າງປະເທດຈ່າຍເດີ ກໍເອົາໄປບໍ່ໄດ້ຄືເກົ່າ. ຄຳໃສ່ປາກໄວ້ ອົມໄວ້ ເອົາໄປບໍ່ໄດ້. ສຸດທ້າຍຕື່ນເຊົ້າມາ ເຂົາໄປເຜົາສົບແລ້ວ ເຂົາກໍໄປເຄຍເອົາຄືນນະ. ຂະໜາດຄຳເຮົາອົມໄວ້ປາກແທ້ໆ ເຂົາຍັງເອົາຄືນ. ແລ້ວພາສາໃດ ເຮົາຈະສາມາດເປັນນຳຕິດຕົນຕິດໂຕເຮົາໄປໄດ້? ຊັບສົມບັດທາງພາຍນອກບໍ່ມີ. ສິ່ງທີ່ເປັນທີ່ເພິ່ງເຮົາໄດ້ຄືບຸນ ຄືກຸສົນ. ບຸນຄືອັນໃດ? ບຸນກໍຄືຄຸນງາມຄວາມດີທີ່ເຮົາຈາລຶກໄວ້ໃນໂລກນີ້ ວ່າເຮົາເກີດມາແລ້ວ ເຮົາໄດ້ສ້າງສາພັດທະນາປະເທດຊາດບ້ານເມືອງ ອັນໃດແດ່ເປັນອະນຸສອນແກ່ສັງຄົມ ແກ່ລູກແກ່ຫຼານ ແກ່ປະເທດຊາດບ້ານເມືອງ ອັນໃດແດ່ເຮົາໄດ້ສ້າງສາພັດທະນາເປັນສິນເປັນທຳໄວ້ໃນພຸດທະສາສະໜາ ໃຫ້ລູກຫຼານໄດ້ສັກກາລະບູຊາ. ໃນອັນນີ້ເຮົາຄິດ ອອກຕົນຍາດໂຍມບາງຄົນນີ້ ອາດຕະມາເຄີຍເຫັນຫຼາຍໆຄົນ ຄົນທຸກກໍດີ ຄົນຮັ່ງກໍມີ ເວລາສິ້ນຊີວິດນີ້ ເວລາຫາຍໃຈປາທັບງັບ ທັບງັບ ກຳລັງຊິສິ້ນຊີວິດນີ້ ມີຈັກຄົນ ອີແມ່ເອີຍ ໃຫ້ເຈົ້ານຶກເຖິງເຮືອນຕຶກເຮືອນກໍ່ເຈົ້າເດີ ອີແມ່ເອີຍ ໃຫ້ເຈົ້ານຶກເຖິງຍົດຖາບັນດາສັກເຈົ້າເດີ ອີພໍ່ເອີຍ ໃຫ້ເຈົ້ານຶກເຖິງງົວຄວາຍໄປເຂົ້າທົ່ງນາເຈົ້າເດີ ໃຫ້ນຶກເຖິງສວນໄມ້ເຈົ້າເດີ ບໍ່ມີ. ອາດຕະມາຍັງບໍ່ຄ່ອຍໄດ້ຍິນ ມີແຕ່ບອກວ່າ ເອີຍ ແມ່ເອີຍ ຄັນວ່າເຈົ້າບໍ່ຢູ່ບໍ່ຫຍັງແລ້ວ ຈະສິ້ນບຸນສິ້ນກຸສົນແລ້ວ ໃຫ້ເຈົ້າຕັ້ງຈິດຕັ້ງໃຈຕໍ່ສິນຕໍ່ທານເດີ ພາວະນາພຸດໂທ ພຸດໂທເດີ ຕັ້ງຕໍ່ບຸນຕໍ່ກຸສົນທີ່ເຈົ້າໄດ້ເຄີຍສ້າງເຄີຍສາມາເດີ ບໍ່ຕ້ອງຄິດເລື່ອງອື່ນເດີ ມີແຕ່ແນະນຳແບບນີ້. ເພາະສະນັ້ນກໍສະແດງວ່າພະພຸດ ພະທຳ ພະສົງ ບຸນກຸສົນນີ້ເປັນສະລະນະ ເປັນທີ່ເພິ່ງທີ່ອາໄສຂອງມະນຸດຕໍ່ໄປ. ເພາະສະນັ້ນເລື່ອງນີ້ ອອກຕົນຍາດໂຍມຕ້ອງໄປຄິດພິຈາລະນາໃຫ້ຖີ່ຖ້ວນເນາະ ການເປັນທີ່ເພິ່ງຂອງຕົວເອງໃນໂລກນີ້ ແລະ ການເປັນທີ່ເພິ່ງຂອງຕົວເອງໃນໂລກໜ້າ ມັນມີທັງສອງຢ່າງ. ເຮົາຕ້ອງເອົາທີ່ເພິ່ງໃນໂລກນີ້ແລ້ວ ເມື່ອເຮົາມີບໍລິບູນພູນສຸກໃນໂລກນີ້ແລ້ວ ເຮົາຕ້ອງຫວັງທີ່ເພິ່ງໃນພົບໜ້າ ຄືມາຝາກບຸນຝາກກຸສົນໄວ້ນຳພຸດທະສາສະໜາ ໄວ້ນຳປະເທດຊາດບ້ານເມືອງ ໃຫ້ເຂົາຈາລຶກ. ການໃຫ້ກິນໃຫ້ທານນີ້ເຮົາສາມາດທານໄດ້. ສາສະໜາອື່ນເຂົາເຈົ້າກໍສາມາດໄດ້ໄປສະຫວັນໄດ້ ຖ້າເຂົາເຈົ້າມີຈິດໃຈບໍລິສຸດ ມີການໃຫ້ທານ ເຊັ່ນວ່າສ້າງໂຮງໝໍໂຮງຮຽນ ສ້າງທີ່ພັກທີ່ອາໄສ ສາລາ ອັນນັ້ນນີ້ໄວ້ແຄມທາງ ໃຫ້ແກ່ຄົນທ່ຽວໄປທ່ຽວມາ ໄດ້ຢູ່ໄດ້ພັກພາອາໄສ ສ້າງສິນກິນທານໄວ້ວັດໄວ້ວາ ໃຫ້ຄົນທັງຫຼາຍໄດ້ໄປສັກກາລະບູຊາ ອັນນີ້ກໍຄືກັນແຫຼະ ເຂົາເຈົ້າກໍໄດ້ບຸນໄດ້ກຸສົນຄືກັນເນາະ. ນັ່ງສະມາທິພາວະນາ ບຳເພັນພຽນຈິດໃຈຕົວເອງໃຫ້ບໍລິສຸດຜຸດໃສ ອັນນີ້ກໍເປັນສິ່ງທີ່ປະເສີດຄືກັນເນາະ. ເພາະສະນັ້ນເລື່ອງຂໍ້ທີສາມນີ້ຄົງຈະເຂົ້າໃຈພໍສົມຄວນເນາະ. ບັດນີ້ຂໍ້ທີສີ່ວ່າ ຊາດໜ້າມີແທ້ບໍ່? ຊາດໜ້າມີຈິງແທ້ບໍ່? ນີ້ ພໍ່ແມ່ອອກຜູ້ຟັງທາງບ້ານວ່າ ຊາດໜ້ານີ້ມີຈິງແທ້ບໍ່? ແລ້ວພໍ່ແມ່ອອກລອງຄິດເບິ່ງວ່າ ປີໜ້ານີ້ມັນຊິມີຢູ່ບໍ່? ປີໜ້ານີ້ ປີໜ້ານີ້ມີບໍ່? ປີໜ້າ ປີກາຍຜ່ານມານີ້ມັນມີບໍ່? ປີກ່ອນ ປີກາຍນີ້ ແລ້ວປີໜ້ານີ້ມີບໍ່? ເມື່ອມັນມີປີກ່ອນ ປີກາຍຜ່ານມາ ສະແດງວ່າອະດີດມັນກໍຕ້ອງມີ ຊາດແລ້ວ. ເມື່ອມັນມີປີໜ້າ ໂອ້ ປີໜ້ານີ້ເຮົາຕ້ອງເຮັດຈັ່ງຊັ້ນ ຕ້ອງເຮັດຈັ່ງຊີ້ ຕ້ອງປູກໄມ້ ຕ້ອງຫຍັງ ຄ້າຂາຍກໍມີ ເຮົາກະໄວ້ປີໜ້າ. ປີໜ້າມັນຍັງມາ ປີໜ້າມັນຕ້ອງມີແນ່ນອນ. ສະແດງວ່າມັນມີປີໜ້າ ມັນກໍຕ້ອງມີຊາດໜ້າ. ຄືມື້ນີ້ນີ້ ພໍ່ ມື້ນີ້ນີ້ ມື້ນີ້ ອັນນີ້ ມື້ອື່ນນີ້ມັນມີຢູ່ບໍ່? ມື້ອື່ນນີ້ ມື້ວານນີ້ມັນມີຢູ່ບໍ່? ຄັນເມື່ອມັນມີມື້ອື່ນ ມັນກໍຕ້ອງມີມື້ນີ້ ນີ້ ເມື່ອມັນມີມື້ນີ້ ມັນກໍຕ້ອງມີມື້ວານນີ້. ເພາະສະນັ້ນ ຊາດນີ້ຊາດໜ້າ ມັນຕ້ອງມີແນ່ນອນ ມັນຕ້ອງມີແນ່ນອນ. ຖ້າວ່າ ໂອ້ ມື້ອື່ນນີ້ບໍ່ມີລະ ມື້ດຽວເຮັດຫຍັງເຮັດເລີຍ ອັນນັ້ນແທ້ຊາດໜ້າກໍບໍ່ມີ ນີ້ ເພາະມື້ອື່ນນີ້ກໍຍັງມີຢູ່ນະ. ເພາະສະນັ້ນ ອອກຕົນຍາດໂຍມ ເຂົ້າໃຈພິຈາລະນາໄວ້ນັ້ນນະ. ບັດນີ້ຂໍ້ທີຫ້ານະ ແມ່ນຫຍັງເອີ້ນວ່າຫຍັງ? ຜົວຜີເມຍຜີ. ໂອ້ ຜົວຜີເມຍຜີນີ້ຄື ຜົວຂີ້ເຫຼົ້າເມຍຫຼິ້ນໄພ້. ຜົວປ່ອຍເມຍດ່າ ຜົວຂ້າເມຍຕີ. ອັນນີ້ແຫຼະ ຜົວຜີເມຍຜີນະ. ຜົວນັ້ນກິນເຫຼົ້າສະເມົາມາ ເມຍໄປນັ່ງຫຼິ້ນໄພ້, ເງິນເທົ່າໃດໝົດກ້ຽງ. ບັດນີ້ກັບຂຶ້ນມາກໍຜິດຖຽງກັນ ດ່າກັນ, ຜົວດ່າເມຍ ເມຍດ່າຜົວ ຕີກັນຕະຫຼອດ ຂ້າກັນຕະຫຼອດ. ອັນນີ້ແຫຼະເອີ້ນວ່າຜົວຜີເມຍຜີ. ຜົວບໍ່ດີເມຍບໍ່ດີຫັ້ນແຫຼະ. ເພາະວ່າຜີນີ້ໝາຍເຖິງວ່າ ຜົວກໍອອກຈາກນະຮົກມາເກີດ, ເມຍກໍເປັນສັດນະຮົກມາເກີດ, ມັນກໍເລີຍມາເຈີກັນ. ນະຮົກຕໍ່ນະຮົກເປັນນາເຈັດ, ບໍ່ແມ່ນແວ້ ບໍ່ແມ່ນຊັ້ນເດ້. ນະຮົກ ຜົວກໍນະຮົກ ເມຍກໍນະຮົກ, ຄືຜົວຜີເມຍຜີນີ້, ຜົວເຜດເມຍຜີ ນີ້ແຫຼະ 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 ພໍ່ແມ່ອອກເນາະ. ຜົວເທວະດາເມຍເທວະດາຄືຈັ່ງໃດ? ຜົວກໍເປັນຄົນດີ ມີສິນມີທຳ, ເມຍກໍເປັນຄົນດີ ມີສິນມີທຳ. ຜົວຫາຊັບໄດ້ມາດ້ວຍຄວາມທຸກຍາກລຳບາກມາໃຫ້ເມຍໄວ້, ເມຍກໍທະນຸຖະໜອມຊັບຂອງຜົວນັ້ນ ເອົາໄວ້ໃຊ້ຈ່າຍໃນທາງທີ່ດີ. ຜົວວ່າ ໂອ້ຍ ມື້ນີ້ແມ່ເອີຍ ໄປວັດເດີ ຂ້ອຍບໍ່ທັນໄດ້ໄປ, ເມຍກໍໄປ. ເມຍບອກວ່າ ໂອ້ ພໍ່ເອີຍ ມື້ນີ້ຂ້ອຍບໍ່ທັນໄປວັດ ເຈົ້າໄປເດີ, ຜົວກໍໄປ. ເວລາກັບມາບ້ານ ຜົວຖາມ ມີຫຍັງກິນ? ໂອ້ຍ ບໍ່ມີຫຍັງກິນແລ້ວມື້ນີ້ ມີແຕ່ແຈ່ວ, ກໍກິນແຈ່ວນັ້ນ. ກັບມາບ້ານ ຜົວຖາມວ່າ ມີຫຍັງກິນມື້ນີ້? ໂອ້ ມື້ນີ້ພໍດີຄົວແກງ ຄົວອັນນັ້ນຢູ່ນັ້ນ ຄົວລາບ ຄົວສ້າໄວ້ໃຫ້ເຈົ້າຢູ່, ກໍກິນອັນນັ້ນ. ບໍ່ປ່ອຍ ບໍ່ດ່າ ບໍ່ຂ້າ ບໍ່ຕີ ບໍ່ສາບ ບໍ່ແຊ່ງກັນນະ. ເງິນທີ່ຫາມາໄດ້ກໍໃຊ້ຈ່າຍໃນທາງທີ່ເປັນປະໂຫຍດ. ອັນນີ້ຄືຜົວເທວະດາ ເມຍເທວະດາ. ຜົວວ່າແລ້ວ ເມຍກໍຟັງ, ເມຍວ່າແລ້ວ ຜົວກໍຟັງ. ອັນນີ້ເປັນຜົວເມຍເທວະດາ, ບໍ່ຜິດບໍ່ຖຽງກັນ, ຊ່ອຍເຫຼືອເກື້ອກູນ. ເຈົ້າທຸກ ຂ້ອຍກໍເບິ່ງເຈົ້າ, ເຈົ້າຮັ່ງ ຂ້ອຍກໍເບິ່ງເຈົ້າ. ເວລາເຈົ້າເຈັບໄຂ້ໄດ້ປ່ວຍ ກໍຄອຍເບິ່ງ ຄອຍຮັກສາ ປົນນິບັດຂັດສີຜົວນັ້ນຕະຫຼອດ. ເວລາເມຍທຸກເມຍຍາກ ກໍເບິ່ງເມຍ. ເວລາຍາດຕິພີ່ນ້ອງຝ່າຍເມຍມາ ຜົວກໍອະນຸເຄາະສົງເຄາະແກ່ຍາດຕິພີ່ນ້ອງຝ່າຍເມຍ. ເວລາຝ່າຍຜົວມາ ເມຍກໍອະນຸເຄາະສົງເຄາະແກ່ຝ່າຍຜົວນັ້ນ ດ້ວຍຄວາມເຄົາລົບ ດ້ວຍຄວາມເຫັນອົກເຫັນໃຈກັນ. ອັນນີ້ຈຶ່ງເອີ້ນວ່າຜົວເທວະດາ ເມຍເທວະດາ. ຜົວເທວະດາ ເມຍຜີ ໝາຍຄວາມວ່າຈັ່ງໃດ? ຄືຜົວນີ້ດີ ໂອ້ຍ ເອົາເມື່ອຍແຍ່ດັງກໍຍັງບໍ່ຈາມ, ຄວາມດີ ຄວາມຄັກ ໂອ້ຍ ຕາແມ່ນໄປໃສກໍດີ, ຍົກຍ້ອນເທີນຂຶ້ນເປັນຄົນທຳມະທຳໂມ ເຂົ້າວັດຟັງທຳ. ແຕ່ເມຍຢູ່ທາງບ້ານນີ້ປ່ອຍແລບໆໆໆ ຫຼິ້ນໄພ້ກໍວ່າເກັ່ງໆ ຂີ້ລັກມັກຈົກ, ຜົວນີ້ຄອຍໄປໃຊ້ໜີ້ໃຊ້ສິນໃຫ້ຕະຫຼອດ. ອັນນີ້ແຫຼະ ຜົວເທວະດາເມຍຜີ. ແລ້ວບັດນີ້ ຜົວຜີເມຍເທວະດາເດ້, ເມຍນີ້ດີ ເຂົ້າວັດຟັງທຳ ຂະຫຍັນຂັນແຂງ ຫາຢູ່ຫາກິນ. ໄອ້ຜົວນີ້ບໍ່ສົນໃຈ, ກິນແຕ່ເຫຼົ້າ ເມົາແຕ່ຢາຕະຫຼອດ, ຫຼິ້ນການພະນັນຕະຫຼອດ, ເອິກບໍ່ຫັ້ນຜົວໂຕ ເອິກບ່ອນນີ້ຜົວໂຕ, ຕີຢູ່ຫັ້ນຜົວໂຕ, ຂ້າຢູ່ຫັ້ນຜົວໂຕເອງ. ເມຍນີ້ຄອຍໄປໃຊ້ໜີ້ໃຊ້ສິນຕະຫຼອດ. ອັນນີ້ຜົວຜີເມຍເທວະດານະ, ພໍ່ແມ່ເຂົ້າໃຈແບບນັ້ນເນາະ. ອັນນີ້ກໍເຂົ້າສູ່ໄລຍະສຸດທ້າຍ ໄລຍະທີສາມ ກໍຖືວ່າເປີດໃຫ້ອອກຕົນຍາດໂຍມຕອບ ຖາມບັນຫາທາງບ້ານ. ອັນນີ້ເຂົາ ຂໍຈະເລີນພອນເດີ 030 2821 2821 ນະ 030 8000 2821. ອັນນີ້ ອອກຕົນຍາດໂຍມໂທມາໄດ້ນະ. ຄ່ອຍວິທະຍຸລົງແດ່ເດີອ້າຍ. ເຈົ້າ ເຈົ້າ ເຊີນເລີຍ. ຖາມວ່າ ກຳກັບເວນນີ້ນະ ມັນແມ່ນອັນດຽວກັນບໍ່ ຫຼືວ່າບໍ່ແມ່ນອັນດຽວເນາະ? ກຳກັບເວນ ຄຳຖາມດຽວນີ້ບໍ່ອ້າຍ? ເຈົ້າ. ໂທມາຈາກໃສເນາະ ນະຄອນຫຼວງບໍ່ອ້າຍ? ແມ່ນແລ້ວ ຢູ່ບ້ານຕາດວິໄສນີ້ນະ. ອໍ ຕາດວິໄສ ຟັງທາງວິທະຍຸເດີອ້າຍ. ເຈົ້າ ເຈົ້າ ເຈົ້າ. ກຳກັບເວນ ກຳນີ້ເປັນຄຳກາງນະ ພໍ່ອອກນະ. ກຳນີ້ວ່າ ກຳນີ້ເປັນກິລິຍາ ແລ້ວບໍ່ດີ ແລ້ວກໍບໍ່ຊົ່ວ ເປັນກາງໆ. ຖ້າເຮົາເຮັດດີ ເອີ້ນວ່າກຳດີ ເປັນບຸນ, ຖ້າເຮັດຊົ່ວ ເອີ້ນວ່າກຳຊົ່ວ ເປັນບາບ. ກຳນີ້ບໍ່ໄດ້ໝາຍຄວາມວ່າເປັນບາບ ບໍ່ໄດ້, ແຕ່ເຮົາຊຸມື້ນີ້ເຮົາເຂົ້າໃຈວ່າ ໂອ້ ກຳ ເວນກຳ. ຄັນວ່າແມ່ນກຳແລ້ວ ມັນສິ່ງບໍ່ດີໝົດ. ບໍ່ ຄວາມຈິງແລ້ວກຳນີ້ເປັນກາງໆ. ກຳຄືການກະທຳ, ກຳຄືການເຮັດ, ກຳຄືການປະພຶດປະຕິບັດ. ຖ້າປະຕິບັດດີກໍເປັນບຸນ, ຖ້າປະຕິບັດບໍ່ດີກໍເປັນບາບ. ອັນນີ້ຄືວ່າກຳ, ຖ້າກຳດີນະເປັນບຸນ, ຖ້າກຳບໍ່ດີເປັນບາບ. ແຕ່ຖ້າເວນບັດນີ້ ເວນ ເວລະຄືເວນ, ເວນນີ້ເປັນຂອງບໍ່ດີແທ້ໆລະ ເວນ ເປັນເວນ. ເປັນເວນໄດ້ຊານແລ້ວ ເວນ ເວນ ເປັນເວນເປັນກຳ ເຮົາວ່າ ເຮົາຈະເວົ້າກັນ ແຕ່ສອງຄຳນີ້ຕ່າງກັນເນາະ. ເວນຄືສິ່ງທີ່ບໍ່ດີເນາະ ກຳ ແຕ່ເປັນຄຳກາງໆ ທັງດີແລ້ວກໍບໍ່ດີ. ຖ້າເຮັດດີກໍເປັນກຳດີ ຖ້າເຮັດບໍ່ດີກໍເປັນກຳບໍ່ດີ ເປັນກຳຊົ່ວ ເປັນບາບ. ເວນກໍຄືເວລະ ເປັນເວນ ເປັນກຳ ເປັນສິ່ງທີ່ບໍ່ດີແລ້ວເວນ. ແລ້ວຄົນບູຮານສະມັກເວົ້າໄດ້ ຢູ່ແຖວບ້ານອາດຕະມາ ເວລາເພິ່ນໄປຖວາຍເຄື່ອງຖວາຍທານ ແມ່ນຫຍັງກໍແລ້ວແຕ່ ອ້າວ ກ່າວຄຳຖວາຍພ້ອມກັນເດີ ຊິບໍ່ເວົ້າໄດ໋ ເພິ່ນບໍ່ເວົ້າວ່າກ່າວຄຳຖວາຍພ້ອມກັນເດີ ບໍ່ເວົ້າ. ເອົາເວນ ພາກັນເວນໄດ້ ເວນແລ້ວຄ່ອຍເຄນເພິ່ນນະ. ຄຳວ່າເອົາເວນມາເຄນ ບໍ່ຄວນນະ ບໍ່ຄວນເວົ້າຄຳນີ້ເນາະ. ເຮົາຕ້ອງວ່າກ່າວຄຳຖວາຍເພິ່ນເດີ. ອັນນັ້ນ ເພາະນັ້ນ ກຳກັບເວນນີ້ບໍ່ຄືກັນເນາະ ພວກເນາະ. ກຳກັບເວນບໍ່ຄືກັນ. ກຳຄືການກະທຳ ຄືການປະພຶດ ຄືການປະຕິບັດ ຄືການເຮັດ ການສ້າງ ການກໍ່ ນີ້ເອີ້ນວ່າກຳ. ເວນກໍຄືເປັນເວນ ເປັນເວນ ເປັນໜີ້ເປັນສິນ ຕິດໜີ້ຕິດສິນນັ້ນແຫຼະ ເອີ້ນວ່າເວນ. ອັນອອກຕົນຍາດໂຍມຜູ້ຟັງທາງບ້ານຕ້ອງແຍກວ່າ ບາງຄົນນີ້ເຂົ້າໃຈແຕ່ເລື່ອງກຳ ຄຳວ່າກຳແລ້ວແມ່ນບໍ່ດີພ້ອມບາດ ຄັນເວົ້າກຳນະ. ຄວາມຈິງແລ້ວກຳກະເປັນກາງໆນະ ທັງດີແລະບໍ່ດີ. ເອົາ ຕໍ່ໄປ ຈະເລີນພອນ ຄຳຖາມຕໍ່ໄປ. ອ້າວ ສາຍກໍຫຼຸດໄປລະ ສາຍຫຼຸດຕິ. ສະນັ້ນ ອອກຕົນຍາດໂຍມທາງບ້ານເນາະ ຜູ້ໃດມີຄຳຖາມຢາກຈະຖາມໄວ້ ກະຈະເລີນພອນເດີ. ຖ້າບໍ່ມີຄຳຖາມ ກະຈະຕອບຄຳຖາມທີ່ຄ້າງຄາໄວ້ໃນມື້ວານນີ້ເນາະ ທີ່ຜ່ານມາ ກໍມີຫຼາຍໆຄົນໃຫ້ຕອບໄວ້ວ່າ ການເຮັດກອງອັດຖະກໍດີ ການເຮັດບຸນເຮັດກຸສົນກໍດີນີ້ ກອງອັດຖະນີ້ ກອງອັດຖະນີ້ເຮັດແນວໃດຈຶ່ງໄດ້ຕາມພະພຸດທະເຈົ້າວ່າ? ການເຮັດກອງອັດຖະນີ້ໃນສະໄໝຄັ້ງພຸດທະການນີ້ ເພິ່ນເຮັດກັນແນວໃດ? ແລ້ວມາສະໄໝເຮົານີ້ເຮັດແນວໃດ? ກອງອັດຖະນີ້ມີຫຍັງແດ່ ຄືຫຍັງແດ່ນີ້ ເຂົາເຈົ້າຖາມມາໄວ້. ອອກຕົນຍາດໂຍມຕ້ອງເຂົ້າໃຈວ່າຄຳວ່າກອງອັດຖະ ກອງ ໝາຍເຖິງຫຼາຍສິ່ງຫຼາຍຢ່າງມາໂຮມກັນ ເຮົາເອີ້ນວ່າກອງ. ຄືສົມມຸດຄືກອງໄມ້ນີ້ ຊິມີແຕ່ໄມ້ທ່ອນດຽວ ແລ້ວເອີ້ນມາວ່າເປັນກອງໄມ້ບໍ່ໄດ້. ໄມ້ຟືນດົ້ນດຽວມາຖິ້ມປະໄວ້ນະ ໃນກອງຟືນ ບໍ່ເປັນໄປບໍ່ໄດ້. ມັນຕ້ອງມີຫຼາຍ ມັນຕ້ອງມີ 10 ມີແປດດົ້ນ ຫ້າດົ້ນ ຂຶ້ນໄປຈຶ່ງເອີ້ນວ່າກອງຟືນນະ. ຖ້າມີຈຳນວນຫຼາຍຂຶ້ນໄປເອີ້ນວ່າກອງຟືນ. ກອງອັດຖະກໍດີ ກອງແປວ່າຫຼາຍສິ່ງຫຼາຍຢ່າງມາໂຮມກັນ ແລ້ວເອີ້ນວ່າກອງ. ອັດຖະແປວ່າແປດ. ອັດຖະແປດນັ້ນໃນພະພຸດທະເຈົ້າຊົງບັນຍັດໄວ້ ຊົງອະນຸຍາດໄວ້ໃນຄັ້ງພຸດທະການ ທີ່ພະພຸດທະເຈົ້າຍັງມີຊີວິດຢູ່ນີ້ ເພິ່ນຖວາຍກອງອັດຖະນີ້ມີຫຍັງແດ່? ມີຜ້າສາມ ນ້ຳໜຶ່ງ ແລ້ວກໍເຫຼັກສີ່. ນີ້ເອົາໄປອອກເດີ. ຜ້າສາມນີ້ມີຫຍັງ? ໜຶ່ງ ຜ້າສັງຄາຕິ ສຳລັບຄູບາອາຈານ ເອົາໄວ້ຫົ່ມຊ້ອນກັນໜາວ ເວລາໜາວມານີ້. ຜ້າສັງຄາບໍ່ໄດ້ເປັນຜ້າວິເສດຈັ່ງໃດ ບໍ່ແມ່ນວ່າຂີ້ໄຂ່ເກີມກໍບໍ່ຊັກຈັກເທື່ອ ບໍ່ແມ່ນ. ຜ້າສັງຄາຕິແປວ່າຜ້າຫົ່ມຊ້ອນກັນໜາວ ເວລາເຮົາໜາວມາແລ້ວກໍຜືຫົ່ມຊ້ອນນະ. ຜ້າສອງມາກໍຜ້າຄຸມ ເອົາໄວ້ປົກປິດຮ່າງກາຍ. ອັນທີສາມມາຄືຜ້າສະບົງ ເອົາໄວ້ນຸ່ງນະ ນີ້ເອົາໄວ້ນຸ່ງ ນີ້ເອົາໄວ້ນຸ່ງ ໄວ້ໃຊ້. ນ້ຳໜຶ່ງນັ້ນຄືແນວຕອງນ້ຳ ແນວຕອງນ້ຳ ເອີ້ນວ່າທຳມະກົກຕອງນ້ຳ. ສຳລັບຄູບາອາຈານເດີນທາງໄກແລ້ວ ບໍ່ມີຜູ້ເຂັນນ້ຳ ເອົານ້ຳຕອງ ຕອງນ້ຳສັນ ເພາະວ່າຢ້ານມົດຢ້ານແມງຫຍັງເຂົ້າໄປກິນ ແລ້ວເຂົ້າໄປໃນ ແລ້ວເຮົາກິນໄປໂດຍບໍ່ຮູ້ຕົວ ເປັນອາບັດ. ແຕ່ຊຸມື້ນີ້ມີນ້ຳດື່ມບໍລິສຸດ ບໍ່ຈຳເປັນຕ້ອງເຂັນກໍໄດ້ ເພາະມົດແມງຍັງບໍ່ເຂົ້າໄປໃນໄດ້ນະ ບໍ່ມີແນວຕອງນ້ຳກໍໄດ້. ເຫຼັກສີ່ນັ້ນກໍຄືຫຍັງ? ໜຶ່ງບາດ ສອງເຂັມຫຍິບຜ້າ ສາມມີດຕັດເລັບ ສີ່ມີດແຖ. ສ່ຳນີ້ເດ້ ພໍໄປວ່າເອີ້ນວ່າກອງອັດຖະເດ້. ກອງອັດຖະໃນພະພຸດທະເຈົ້າຊົງບັນຍັດ ຊົງອະນຸຍາດໄວ້ໄດ້ ມີຜ້າສາມຜືນ ມີຜ້າສັງຄາ ມີຜ້າຄຸມ ມີຜ້າສະບົງ ແລ້ວກໍມີໜຶ່ງ ມີຜ້າສາມ ມີນ້ຳໜຶ່ງ ກໍຄືແນວຕອງນ້ຳຫັ້ນ. ແຕ່ກີ້ເພິ່ນເອົາແນວຕອງນ້ຳ ດຽວນີ້ເພິ່ນມີອັນແນວເຫຼືອງໆນະ ເພິ່ນຕອງນ້ຳ. ແລ້ວກໍເຫຼັກສີ່ກໍມີບາດ ມີເຂັມຫຍິບຜ້າ ມີມີດຕັດເລັບ ມີມີດແຖຜົມນະ. ສ່ຳນີ້ເປັນກອງອັດຖະແລ້ວນະ. ຄັ້ງພຸດທະການນີ້ງ່າຍໆແມ່ນບໍ່? ແຕ່ຍຸກປັດຈຸບັນນີ້ ຄັນສົມມຸດວ່າທ້າວກໍນາງຂໍໄປເຮັດກອງອັດຖະແບບນີ້ນີ້ ໂອ້ຍ ບໍ່ໄດ້ບຸນ ບໍ່ແມ່ນກອງອັດຖະແລ້ວເດ້ ບາງຄົນເພິ່ນໄປເວົ້າ. ຄວາມຈິງແລ້ວ ແມ່ອອກຊິໄປຊື້ຕຽງ ຊື້ຕັ່ງ ມ້ານັ່ງ ຕູ້ເຢັນ ມີຫຍັງກໍແລ້ວແຕ່ ມາໃສ່ດອກຟືນດອກໄຟ ເປັນມຸ້ງ ເປັນໝອນ ເປັນເຄື່ອງອາສະນະ ເປັນພັດລົມ ເປັນຕົ້ນກະລະພຶກ ເປັນໄຟກະພິບ ຫຍາບໆ ຍິບໆ ອັນນັ້ນເອີ້ນວ່າປະລິວານ. ມີກະໄດ້ ບໍ່ມີກະໄດ້. ນີ້ ສົມມຸດອອກຕົນຍາດໂຍມໄປຊື້ກອງອັດຖະມາຫຼາຍໆ ກອງເປັນລ້ານ 2 ລ້ານ 10 ລ້ານກໍແລ້ວແຕ່ ແຕ່ວ່າໃນກອງອັດຖະນັ້ນບໍ່ມີເຂັມຫຍິບຜ້ານີ້ ຈະໄປຖວາຍຄູບາອາຈານວ່າ ອິມານິ ອັດຖະປະລິຂາລານິ ເປັນໄປບໍ່ໄດ້. ເຈົ້າຂາດເຂັມເຫຼັ້ມໜຶ່ງກໍຖືວ່າເປັນກອງອັດຖະບໍ່ໄດ້ນະ. ຂາດມີດຕັດເລັບຢູ່ໃນກອງອັດຖະ ເຈົ້າກໍຊິເປັນກອງອັດຖະບໍ່ໄດ້. ແຕ່ອັນອື່ນນີ້ຂາດໄດ້ ຕຽງໃດຂາດໄດ້ ຕູ້ເຢັນ ພັດລົມ ແມ່ນຫຍັງຂາດໄດ້ ໝອນມຸ້ງ ອາສະນະຫຍັງ ທີ່ຢູ່ທີ່ອາໄສຂາດໄດ້ ເພາະເປັນບໍລິວານຊື່ໆ. ນີ້ກອງອັດຖະສຳລັບພະພຸດທະເຈົ້າກ່າວນີ້ມີເທົ່ານີ້ແຫຼະ ອອກຕົນຍາດໂຍມ. ເພາະສະນັ້ນບາງຄົນນີ້ ໂອ້ຍ ໄປຊື້ກອງອັດຖະມາຫຼາຍລ້ານຫຼາຍແສນມາ ເຮັດກອງອັດຖະ ເຮັດໄດ້ແລ້ວ ສຸດທ້າຍກໍເປັນຫຍັງ? ດື່ມສຸລາຢາເມົາແນ່. ຄັນສົມມຸດວ່າອອກຕົນຍາດໂຍມມີສັດທາເລື່ອງຖວາຍກອງອັດຖະນີ້ ເອົາກອງອັດຖະສຳລັບອາດຕະມານີ້ ມີຜ້າໄຕໜຶ່ງ ຜ້າສາມຜືນ ມີບາດໜ່ວຍໜຶ່ງ ມີເຂັມຫຍິບຜ້າ ມີມີດຕັດເລັບ ມີມີດແຖ ມີແນວຕອງນ້ຳ ໃສ່ໃນບາດໄປເຄນຄູບາອາຈານ ແຕ່ລະວັດ ແຕ່ລະວັດ ຈະເຄນ 10 ວັດກໍໄດ້ ສ່ຳນີ້ ລາຄາກໍບໍ່ສິ້ນເປືອງ ຄູບາອາຈານເກັບມ້ຽນກໍງ່າຍ ອານິສົງກໍເກີດຫຼາຍ ເພາະເຈົ້າບໍ່ໄດ້ຂ້າສັດຕັດຊີວິດ ບໍ່ໄດ້ດື່ມສຸລາຢາເມົາ. ນີ້ ອານິສົງເກີດ ອານິສົງຖວາຍກອງອັດຖະ ຜູ້ໃດຖວາຍດ້ວຍຈິດບໍລິສຸດ ດ້ວຍກາຍບໍລິສຸດ ມີສິນຄົບບໍລິບູນນີ້ ແມ້ຜູ້ນັ້ນຈະຕາຍເກີດໃນຊາດພົບໃດກໍດີ ປະມານ 100 ຊາດ ບໍ່ໄດ້ໄປຕົກນະຮົກໝົກໄໝ້ໃດ. ເກີດມາເປັນມະນຸດກໍອຸດົມສົມບູນ ຮັ່ງມີ ມີແຕ່ໂພຄະຊັບອຸດົມສົມບູນຕະຫຼອດຊີວິດ. ນີ້ ປະມານ 100 ຊາດ. ບາດນີ້ພາຍໃນ 100 ຊາດທີ່ເຮົາເກີດມາແລ້ວ ເຮົາກໍມາສ້າງສິນກິນທານຕໍ່ໄປອີກ ນີ້ ມັນກໍເພີ່ມຂຶ້ນອີກ ເພີ່ມຂຶ້ນອີກ ເໝືອນກັບນ້ຳ ຈາກນ້ຳນ້ອຍກໍໄປສູ່ນ້ຳໃຫຍ່ ກໍໃຫຍ່ຂຶ້ນໃຫຍ່ອີກ ຈາກນ້ຳໃຫຍ່ກໍໄປສູ່ທະເລ ຈາກທະເລກໍສູ່ມະຫາສະໝຸດ ກໍກວ້າງຂຶ້ນອີກ ຍິ່ງໃຫຍ່ໄພສານຂຶ້ນອີກ. ແນ່ ບຸນກຸສົນກໍຄືກັນເນາະ. ອັນນີ້ເຂົ້າຄຳຖາມທີ່ອອກຕົນຍາດໂຍມໂທມາຖາມເມື່ອກີ້ ນິໄສບໍ່ຄືພໍ່ແມ່ເລີຍ ເຮັດບໍ່ຄືເພິ່ນ ແບບນີ້ຈະບາບບໍ່? ອ້າວ ນິໄສບໍ່ຄືພໍ່ແມ່ນີ້ບໍ່ໄດ້ໝາຍຄວາມວ່າບໍ່ບາບ. ສົມມຸດວ່າພໍ່ແມ່ນີ້ກິນເຫຼົ້າເມົາຢາ ຫຼິ້ນໄພ້ ຫຼິ້ນການພະນັນ ທ່ຽວກາງຄືນ ດຸດ່າວ່າກ່າວ ເປັນຄົນບໍ່ດີ ບໍ່ມີສິນມີທຳ ເຮົາເກີດມາເປັນລູກນີ້ ເຮົາບໍ່ເຮັດຕາມພໍ່ຕາມແມ່ນີ້ກໍໄດ້ ເຮົາກໍບໍ່ບາບ. ພໍ່ແມ່ກິນເຫຼົ້າກິນຂອງມຶນເມົາ ເຮົາກໍບໍ່ກິນນຳເພິ່ນ ເຮົາກໍບໍ່ບາບ. ພໍ່ແມ່ຂ້າສັດຕັດຊີວິດ ເຮົາກໍບໍ່ຂ້າສັດຕັດຊີວິດຄືເພິ່ນ. ພໍ່ແມ່ເປັນຄົນຫຼິ້ນການພະນັນ ຊື້ຫວຍຊື້ເບີ ເຮົາກໍບໍ່ຊື້ນຳເພິ່ນ. ຫຼິ້ນໄພ້ຫຼິ້ນໂປ່ງ ເຮົາກໍບໍ່ຫຼິ້ນນຳເພິ່ນ. ນີ້ເຮົາກໍບໍ່ບາບ. ແຕ່ຖ້າພໍ່ແມ່ເປັນຄົນດີ ມີສິນມີທຳ ເຂົ້າວັດຟັງທຳ ມີສິນບໍລິສຸດຕະຫຼອດເວລາ ເຮົາໄດ້ເກີດເປັນລູກຊັ້ນ ໂອ້ຍ ຂີ້ໂຫດສາມານ ເອກບ່ອນໃດແມ່ນຊື່ໂຕ ນັນຢູ່ບ່ອນໃດແມ່ນຊື່ໂຕ ຂ້າຕີຍີຍ້ອງຢູ່ທີ່ໃດແມ່ນຊື່ຂອງຕົນເອງໝົດ ມີຊື່ມີສຽງຕະຫຼອດ. ພໍ່ແມ່ນີ້ຕ້ອງໄປໄຖ່ໄປຖອນ ໂອ້ຍ ໜ້າເສົ້າຕາຕອມ ຍ້ອນລູກຍ້ອນເຕົ້າ. ເອກບ່ອນໃດ ເອົາລະ ລູກພໍ່ເຖົ້ານັ້ນແລ້ວ ອ້າວ ຜິດຕີກັນຢູ່ບ່ອນໃດ ລູກພໍ່ເຖົ້ານີ້ແລ້ວ ອ້າວ ເຂົ້າໄໝ້ຈັບໃສ່ຄຸກ ອ້າວ ລູກພໍ່ເຖົ້ານີ້ແລ້ວ. ນີ້ ມີແຕ່ຜູ້ເກົ່ານີ້ ນິໄສແບບນີ້ບໍ່ຄືພໍ່ຄືແມ່ນີ້ ອັນນີ້ບາບຢ່າງມະຫັນເລີຍ ບໍ່ຕ້ອງມາຖາມເລີຍ ບາບໂຄດສຸດເລີຍ ໂຄດບາບ ຊຸບເປີບາບເລີຍນີ້ ຕາຍບໍ່ໄດ້ຜຸດບໍ່ໄດ້ເກີດຈັກເທື່ອແຫຼະ ແບບນີ້ ລູກແບບນີ້ ຖືວ່າລູກອະກະຕັນຍູພ້ອມ ອະວະສາຕະບຸດ ບຸດອະວະສານ ລູກອະວະສານ ລູກຈົບລູກສິ້ນ ບໍ່ມີເວລາຊິງອກຊິເງີຍນຳໝູ່ແຫຼະ ລູກແບບນີ້ນະ ບໍ່ຈະເລີນງອກງາມໄພບູນ ບໍ່ຈະເລີນງອກງາມທາງໜ້າທີ່ການງານ ບໍ່ຈະເລີນງອກງາມທາງໂພຄະຊັບເລີຍ ສິ້ນຊີວິດໄປ ຕົກນະຮົກໝົກໄໝ້ຢ່າງດຽວ. ຖ້າບໍ່ປ່ຽນບໍ່ເລີກບໍ່ລະຍາມນີ້ໄດ໋ ລູກແບບນີ້ ເອກບໍ່ໄດ້ແມ່ນແຕ່ໂຕ ຂ້າບໍ່ໄດ້ແມ່ນແຕ່ໂຕ ລັກເງິນພໍ່ເງິນແມ່ອີກ ເອົາໄປຕາໄຮ່ຕານາໄປຈຳອີກ ເອົາເງິນນັ້ນໄປຊື້ຂອງມຶນເມົາມາກິນ ໄປຫຼິ້ນເທັກຫຼິ້ນບາ ໄປຊື້ຢາບ້າຢາອີມາຂາຍມາກິນອີກ ນີ້ ເອົາດິນດອນຕອນຫຍ້າ ເອົາລົດພໍ່ໄປຈຳນຳຈຳນອງ ເອົາຍ້າວເອົາເຮືອນໄປຈຳນຳຈຳນອງ ລູກແບບນີ້ ໂອ້ຍ ບໍ່ຕ້ອງຖາມເລີຍວ່າມັນບາບບໍ່ ຫຼືມັນເປັນຈັ່ງໃດ ແນ່. ເອົາ ຕົວຍາດໂຍມຜູ້ໃດມີຄຳຖາມຢູ່ທາງບ້ານກໍຈະເລີນພອນໂທມາເດີ. ຂະນະນີ້ກໍເວລາເຫຼືອຢູ່ 2 ນາທີນະ. ຄຳຖາມເນາະ 030 2821 030 ມາຖາມມາເດີ ເຂົ້າມາໄດ້ເດີ ເຫຼືອຢູ່ 2 ນາທີ ໄດ້ຢູ່ນະ ສຸດທ້າຍ ເຈົ້າ ເຊີນເລີຍ. ໂດຍ ຂ້ານ້ອຍຂໍນະມັດສະການ ຂ້ານ້ອຍຢາກຖາມວ່າ ພ ພໍ່ນີ້ຢູ່ໄກ ແຕ່ຂ້ານ້ອຍບໍ່ມີເວລາເບິ່ງແຍງດູແລ ເຮົາຈະຝາກເງິນໃຫ້ເມືອໃຫ້ນ້ອງໃຫ້ຫຼານເບິ່ງແຍງດູແລນີ້ ເຮົາຈະໄດ້ບຸນຄຸນນຳເພິ່ນບໍ່? ໂດຍ ເທົ່າໃດວ່າແມ່ອອກເນາະ? ມີຄຳຖາມດຽວນີ້ເນາະ. ໂດຍ ຟັງທາງວິທະຍຸ ຟັງໄດ້ ແມ່ອອກໄດ້ ເຫຼືອຢູ່ເວລາ 20 ນາທີ. ການທີ່ເຮົາຢູ່ໄກແລ້ວບໍ່ໄດ້ອຸປະຖຳຄ້ຳຊູພໍ່ແມ່ດ້ວຍມືຂອງເຮົາເອງ ບໍ່ໄດ້ຕັກນ້ຳອາບຫາບນ້ຳຫົດເພິ່ນດ້ວຍມືຕົວເອງ ແຕ່ເຮົາສົ່ງຊັບສົມບັດທີ່ເຮົາມີນີ້ ເມືອໃຫ້ເພິ່ນປຸ້ນ ໄດ້ຢູ່ໄດ້ກິນ ໄດ້ເອົາເງິນນີ້ໄປຊື້ຈັງຫັນວັນເພັນ ໄປວັດໄປວາ ແລະ ຊື້ຢາຮັກສາໂລກ ອັນນີ້ເປັນບຸນເດ້ແມ່ອອກນະ ເປັນບຸນເດ້ ເພາະວ່າເຮົາມີໜ້າທີ່ວຽກງານແມ່ອອກ. ຖ້າສົມມຸດວ່າເຮົາຊິໄປຢູ່ບ້ານນຳພໍ່ນຳແມ່ເພື່ອອຸປະຖຳຄ້ຳຊູ ຢູ່ນຳພໍ່ນຳແມ່ ລູກສີ່ຄົນຫ້າຄົນກໍໄປນັ່ງເຝົ້າພໍ່ແມ່ຫັ້ນ ອຸປະຖຳຄ້ຳຊູພໍ່ແມ່ໝົດທັງຫ້າຄົນຫົກຄົນ. ເຜອີນວ່າເກີດພໍ່ແມ່ເຈັບໄຂ້ໄດ້ປ່ວຍເດ້ ເຮົາຊິເອົາເງິນໃສມາປິ່ນມາປົວ? ນີ້ເຮົາມາວຽກມາການ ມາເຮັດວຽກຢູ່ເມືອງ ຢູ່ບ້ານຢູ່ວຽງ ກໍເພາະວ່າເຮົາອາໄສເງິນນີ້ສົ່ງຍື່ນໃຫ້ພໍ່ໃຫ້ແມ່. ຖ້າເພິ່ນເຮືອນບໍ່ດີ ເຮົາກໍປຸກເຮືອນໃຫ້ເພິ່ນ, ຖ້າເພິ່ນເຮືອນຮົ່ວ ເຮົາກໍປຸກເຮືອນໃຫ້ເພິ່ນ, ຖ້າເພິ່ນບໍ່ມີຢາຮັກສາໂລກ ເຮົາກໍຊື້ຢາໃຫ້ເພິ່ນກິນ. ອັນນີ້ເປັນບຸນເປັນກຸສົນຄືກັນເດີ. ສຳຄັນຢູ່ທີ່ໃຈແມ່ອອກວ່າ ສົ່ງໄປໃຫ້ພໍ່ໃຫ້ແມ່ແລ້ວ ຕ້ອງນ້ອມນຶກວ່ານີ້ຄືຄຸນພໍ່ຄຸນແມ່. ເຮົາຕ້ອງດີອົກດີໃຈ, ບໍ່ແມ່ນວ່າ ໂອ້ຍ ສົ່ງກໍສົ່ງໄປຊັ້ນລະ, ກໍບໍ່ສົ່ງກໍຢ້ານເຂົາຊິເວົ້າໃຫ້, ອັນຊິບໍ່ໄດ້ບຸນອັນນັ້ນເນາະ. ຖ້າເຮົາສົ່ງດ້ວຍຈິດໃຈເຫຼື້ອມໃສທີ່ວ່າເປັນພໍ່ເປັນແມ່ດ້ວຍດີນີ້ ເຮົາຈະເປັນບຸນມະຫາສານ. ໃນວັນນີ້ລາຍການຖືວ່າຈົບລົງ. ອາດຕະມາພາບຜູ້ດຳເນີນລາຍການ ພ້ອມດ້ວຍສາມະເນນກໍຂໍອວຍໄຊໃຫ້ພອນແກ່ທ່ານສາທຸຊົນຜູ້ຟັງທາງບ້ານ ຈົ່ງມີແຕ່ຄວາມສຸກຄວາມຈະເລີນເທີ້ນ. ສາທຸ.